ສະບາຍດີຕູ້ ເນາະ ສະບາຍດີວັນ ສະບາຍດີ ສະບາຍດີ ສະບາຍດີບໍ່? 3 ອາທິດ ເກືອບ 4 ອາທິດເນາະ. ແມ່ນ ຕ່າງຄົນຕ່າງເດີນ ເດີນທາງເປັນຈັ່ງໃດ? ມ່ວນ ມ່ວນເນາະ ໂອເຄ ອັນອາດຈະພໍຫຼາຍຢ່າງຢູ່. ອ້າຍຕູ້ຫາກໍມາຈາກນ້ຳງຽບ ສົດໆ ແມ່ນ ເດີນທາງມາຮອດມື້ຄືນນີ້ ກະຕອນນີ້ກໍມາເລີຍ ຕ້ອງໄດ້ປັບເອເນີຈີ ປັບພະລັງງານມາລຸຍ ມາສົນທະນາກັນຕໍ່. ຈຸດປະສົງເຮົາແມ່ນຫຍັງມື້ນີ້ວັດ? ອິນເຕີວິວເລີຍເນາະ ສຳພາດເລີຍເນາະ. ແມ່ນ ໂອເຄ ສຳລັບເວລາມາເຂົ້າຮ່ວມຜ່ານມາ ເຮົາຈະເຫັນໄດ້ຕູ້ເປັນເອັມຊີ ເປັນພິທີກອນເນາະ ເປັນໂມເດີເຣເຕີ ມີຕາມ ເຮັດຫຼາຍຢ່າງເນາະ ອີເວັນ ຕ່າງໆ ແຕ່ຮອບນີ້ອ້າຍຕູ້ມາເປັນຜູ້ຖືກສຳພາດ. ໂອເຄ ກົດດັນນິດໆເດ້ນີ້ ກົດດັນນິດໆເດ້ນີ້ ກົດດັນ ບໍ່ ພ້ອມມ່ວນ ພ້ອມມ່ວນ ພ້ອມແລກປ່ຽນເນາະ ເນາະ ແລ້ວກໍດີໃຈ ດີໃຈມາ ໂດຍ ຄິດວ່າມີຄົນມາລອງສຳພາດເຮົາແດ່ ກໍໜ້າຈະເຮັດໃຫ້ເຮົາມີບາງຢ່າງ ບາງບົດຮຽນອາດຈະສາມາດມາແລກປ່ຽນໂອ້ລົມກັນ ເປັນການລົມສະບາຍໆຊະເນາະ. ແມ່ນ ໂອເຄ ມາ ກໍຖືໂອກາດນີ້ລົມອ້າຍຕູ້ແບບ ເຮົາລົມກັນສອງຄົນ ກະໄດ້ ຢາກໃຫ້ອ້າຍຕູ້ເລົ່າໃຫ້ຟັງກ່ຽວກັບການເດີນທາງຂອງອ້າຍຕູ້ ມີຫຍັງນີ້ແຫຼະ ຈົນມາຮອດ ຕັ້ງແຕ່ອະດີດຈົນມາຮອດປັດຈຸບັນຊະ ເພື່ອ ຄັນຊັ້ນ ເພື່ອບໍ່ເປັນການເສຍເວລາ ຢາກໃຫ້ອ້າຍຕູ້ຊ່ວຍເລົ່າໃຫ້ເຫັນແດ່ ການເດີນທາງຂອງອ້າຍຈາກຈຸດເລີ່ມຕົ້ນຈົນມາຮອດປັດຈຸບັນນີ້ ກວ່າຊິມາເປັນອ້າຍຕູ້. ໂອ້ ວ້າວ ໂອເຄ alright ຟັງຄຳຖາມເບິ່ງຄືສັ້ນໆ ແຕ່ວ່າຕອບໄດ້ຍາກເຕີບ ແລ້ວກະເຮົາບໍ່ມີເວລາພໍ ແຕ່ວ່າດີຄືກັນ ໃນຄຳຖາມນີ້ມັນຈະເຮັດໃຫ້ອ້າຍສາມາດຄິດ ແລະ ຢາກລອງສະຫຼຸບຊີວິດໂຕເອງ ການເດີນທາງຂອງໂຕເອງໃນເປັນຈັງຫວະລອງເບິ່ງ ເພາະບາງທີເຮົາຈະເລົ່ານີ້ມັນກໍທ້າທາຍເດ້ເນາະ. ອ້າຍຄິດວ່າຄັນສະຫຼຸບໄດ້ ຈັງຫວະການເດີນທາງທີ່ຈະຕອບຄຳຖາມວັດຫັ້ນນະ ອ້າຍວ່າຈັ່ງຊີ້ ຕອນທີແລກບໍ່ຮູ້ວ່າຈະໄປໃສ ແຕ່ວ່າຮູ້ວ່າອອກໄປແລ້ວຈະເຫັນອັນໃໝ່ໆ ກໍເລີຍຕັດສິນໃຈຕ້ອງອອກຈາກໄປ ຕ້ອງອອກຈາກບ້ານ ອອກຈາກບ້ານມາເພື່ອມາຮຽນຕໍ່ຢູ່ວຽງຈັນ ຮຽນຕໍ່ແລ້ວຮູ້ສຶກວ່າຍັງບໍ່ໄດ້ ຢູ່ວຽງຈັນນີ້ບໍ່ໄດ້ ກໍຕ້ອງມີບ່ອນຢາກໄປ ກໍເລີຍວ່າເສັງໄປຮຽນຕໍ່ຕ່າງປະເທດ ໄດ້ໄປຕ່າງປະເທດຮອບທຳອິດ ກະມ່ວນ ຕື່ນເຕັ້ນ ແຕ່ຂາດການວາງແຜນ ຂາດເປົ້າໝາຍ ກັບມາກໍເລີຍບໍ່ມ່ວນ. ມາເປີດທຸລະກິດໜຶ່ງ ເຮັດວຽກກ່ຽວກັບກຣາຟິກດີໄຊ ແຕ່ສຸດທ້າຍກໍຍັງຄົ້ນພົບວ່າມັນຍັງບໍ່ແມ່ນ ຍັງບໍ່ແມ່ນເຮົາ. ເຮັດຈັ່ງໃດຊັ້ນນະ ໃນເມື່ອຄົ້ນຫາຕົວເອງ ຊອກຫາ ມັນຍັງບໍ່ແມ່ນ ບໍ່ມີຄວາມສຸກ ໄປອີກ. ອັນນີ້ຢາກໃຫ້ວັດເຫັນເປັນຈັງຫວະ ແບບວ່າທຳອິດເປັນຈັ່ງຊີ້ ໄປຮອບທີສອງ ໄປຊອກຫາອີກ ໄປຮຽນຮູ້ໃໝ່ ຈຶ່ງຄົ້ນພົບວ່າເຮົາຢຸດການຮຽນຮູ້ມາດົນ ແລ້ວເລີ່ມເຂົ້າໃຈວ່າເຮົາບໍ່ໄດ້ເກັ່ງເທົ່າທີ່ເຮົາຄິດ. ເຮົາຕ້ອງເປັນນັກຮຽນອີກຮອບໜຶ່ງ ກໍເລີຍວ່າໄປອົດສະຕາລີ ໄດ້ທຶນໄປຮອບທີສອງ ໄປຟື້ນຂຶ້ນໃໝ່ ເປັນນັກຮຽນໃໝ່ ຄົ້ນພົບຊີວິດໃໝ່ ແລ້ວວາງແຜນຊີວິດໃໝ່ ສຸດທ້າຍກໍຈຶ່ງໂຄ້ງກັບມາລາວ ແລ້ວຈຶ່ງເຂົ້າສູ່ເສັ້ນທາງການເປີດວ່າໂຕເອງເປັນຫຍັງໄດ້ແດ່ເນາະ. ຫຼັງຈາກໄປແລ້ວຮູ້ສຶກວ່າຍັງສັບສົນເດ້ ບັດນີ້ຊິເປັນຫຍັງດີ ກໍເລີຍວ່າເປີດ ອ້າວ ເຈົ້າເປັນຫຍັງໄດ້ແດ່? ສຸດທ້າຍກໍເລີຍມາຄົ້ນພົບວ່າເຮົາມັກແລກປ່ຽນໂອ້ລົມກັບຄົນ ມັກເຮັດວຽກກັບທີມງານ ກັບກຸ່ມຄົນ ມັກແລກປ່ຽນ ມັກຮັບຟັງບົດຮຽນ. ສຸດທ້າຍກໍເລີຍມາເປັນນັກອຳນວຍຄວາມສະດວກ ເປັນ facilitator ຕໍ່ມາເປັນ trainer ຕໍ່ມາຈຶ່ງມາເປີດບໍລິສັດ Catalyst Partners ເຮົານີ້ນະ. ກໍເລີຍວ່າຕອນນີ້ແມ່ນມາຮອດຈຸດທີ່ ຖ້າເວົ້າວ່າແຕ່ກີ້ເດີນທາງມາອອກໄປຄົ້ນຫາຕົວເອງ ບໍ່ຫຍັງຕ່າງໆໃດໆ ຕອນນີ້ມັນຢູ່ໃນຊ່ວງເວລາທີ່ເຮົາຄິດວ່າພົບຕົວເອງ ແລະ ແມ່ນຕົວເອງທີ່ສຸດ. ການໃຊ້ຊີວິດກໍເລີຍຮູ້ສຶກວ່າຜ່ອນຄາຍ ສະບາຍໆ ໄດ້ປະໂຫຍດ ໄດ້ຄວາມສຸກ ໄດ້ຄວາມມ່ວນໄປພ້ອມ. ກຳລັງມ່ວນກັບວຽກຕອນນີ້ນະ ກຳລັງມ່ວນກັບການໃຊ້ຊີວິດ. ອັນນີ້ມັນຈຸດທີ່ອ້າຍຢູ່ ອາດຈະຍາວ ແຕ່ວ່າບໍ່ຢາກລົງລາຍລະອຽດດີເທວ ເຮົາຄ່ອຍລົງບາງຈຸດເອົາຊະເນາະ. ເອົາແບບນັ້ນໄດ້ບໍ່ວັດ? ໄດ້ ໄດ້. ຄ່າວໆມັນຈັ່ງຊີ້. ເປັນການເລີ່ມຕົ້ນທີ່ແບບໜ້າສົນໃຈ. ແມ່ນ ໃນນັ້ນມີຫຼາຍຢ່າງຢູ່ທີ່ມັນແບບ ໂອ້ ໃຫ້ບົດຮຽນເຮົາຫຼາຍເລີຍ. ມີຈຸດໃດທີ່ວ່າຢາກຮູ້ສະເພາະເຈາະຈົງ? ຈຸດເລີ່ມຕົ້ນ ແນ່ນອນເຮົາຮູ້ຈັກອ້າຍຕູ້ໃນນາມເປັນຜູ້ກໍ່ຕັ້ງ Catalyst Partner ແລະ ອ້າຍຕູ້ຍັງມີບໍລິສັດອີກບໍລິສັດອື່ນອີກທີ່ອ້າຍຕູ້ກໍ່ຕັ້ງຂຶ້ນມາ. ຈຸດເລີ່ມຕົ້ນຂອງອ້າຍຕູ້ໃນການເຂົ້າມາກໍ່ຕັ້ງ ໂດຍສະເພາະ ເວົ້າຊະ ລາວນິວເວບຊະເນາະ. ລາວນິວເວບຊີນີມາ ພວກອ້າຍເນາະ. ເກີດມາໄດ້ ເກີດຂຶ້ນ. ໂອເຄ ແມ່ນ ຕອນນີ້ຄືໂຟກັສອ້າຍ ຈຸດທີ່ອ້າຍໃສ່ໃຈ ແລ້ວກະເຮົາຈັດສັນເວລາ ຄວາມທຸ່ມເທເຫື່ອແຮງຂອງເຮົາກໍແມ່ນຢູ່ Catalyst Partners ເນາະ. ບໍລິສັດເຮົານຳກັນນີ້ແຫຼະ. ໂດຍ. ແລ້ວອີກບໍລິສັດໜຶ່ງທີ່ອ້າຍມີ ຄັນຖອຍກັບໄປໄດ້ໜ້ອຍໜຶ່ງ ກໍຊິເວົ້າເຖິງ Lao New Wave Cinema. ມັນເລີ່ມແມ່ນປີ 2012 ທີ່ເປັນບໍລິສັດທາງການແທ້ໆ. ເລີ່ມຈາກຫຍັງ? ເລີ່ມຈາກຈຸດທີ່ວ່າເຮົາຢາກປະກອບສ່ວນບາງຢ່າງກັບວົງການຮູບເງົາລາວເຮົານີ້. ອ້າຍກັບມາແຕ່ອົດສະຕາລີ ແລ້ວກໍມາເຮັດວຽກຢູ່ລາວ ແລ້ວຮູ້ສຶກວ່າວົງການຮູບເງົາລາວກໍຍັງຕ້ອງການຄົນໃໝ່ໆມາຢູ່, ຕ້ອງການຄວາມຄິດໃໝ່ໆ, ໄອເດຍໃໝ່ໆມາ. ກໍເລີຍວ່າ ຄັນຊັ້ນຊິເຮັດຈັ່ງໃດຊັ້ນນະ? ແລະມີລຸ້ນນ້ອງຜູ້ໜຶ່ງ ເຊິ່ງເປັນປະທານບໍລິສັດ Lao New Wave Cinema ເປັນ CEO ຢູ່ຕອນນີ້, ລາວບໍລິຫານຢູ່ ຊື່ອະນິໄຊ ແກ້ວລາ. ລາວເປັນຜູ້ກຳກັບ, ກັບມາລາວແລ້ວຊອກຫາທີມເພື່ອຈະສ້າງຮູບເງົາຍາວເລື່ອງໜຶ່ງໃຫ້ສຳເລັດ ເປັນ master project ຂອງລາວ. ສຸດທ້າຍກໍມານັ່ງລົມກັນ ແລ້ວລາວວ່າຢາກກໍ່ຕັ້ງ ຕ້ອງການທີມ. ຈຸດເລີ່ມຕົ້ນກໍແມ່ນພວກອ້າຍໄປນັ່ງລົມກັບລາວແບບນີ້ແຫຼະ. ພວກອ້າຍຕູຊິເອົານຳບໍ່? ເຮົາກຳລັງເຮັດຈັ່ງຊີ້ ຈັ່ງຊີ້ ຈັ່ງຊີ້. ມາຟັງເບິ່ງ ເຫັນວິໄສທັດ ເຫັນມຸມມອງໜ້າສົນໃຈ ເຮົາກໍເລີຍວ່າເອົາ. ອັນນັ້ນເປັນຈຸດເລີ່ມຕົ້ນ ຢູ່ຮ້ານກາເຟຢູ່ໜ້າທາດຫຼວງ. ແຕ່ຮ້ານກາເຟນັ້ນບໍ່ຢູ່ແລ້ວ ແຕ່ບໍລິສັດເຮົາຍັງຢູ່. ຈຸດເລີ່ມຕົ້ນຊິເປັນຈັ່ງຊັ້ນເນາະ. ກະຍັງຢູ່ໄດ້ບົນພື້ນຖານຄວາມຮັກ ຄວາມຫຼົງໄຫຼໃນການສ້າງຮູບເງົາ ໃນການເລົ່າເລື່ອງ ຈຶ່ງຢູ່ໄດ້ເດ້. ຈະເປັນອີກບໍລິສັດອີກຮູບແບບໜຶ່ງເລີຍ ບໍ່ໄດ້ເນັ້ນກຳໄລຫຼາຍປານໃດ. ຄັນວ່າຢາກຮູ້ ຢາກລົງເລິກຈຸດໃດຕື່ມກ່ຽວກັບ Lao New Wave ເຮົາສາມາດລົມກັນຕື່ມໄດ້. ແຕ່ນີ້ທີ່ໄປທີ່ມາຄ່າວໆ ມັນຈັ່ງຊີ້. ແມ່ນ ເຮົາຈະໄດ້ລົງເລິກ ບໍ່ແມ່ນລົງເລິກດອກ ຢາກຮູ້ຫຼາຍເພີ່ມຂຶ້ນວ່າຊັ້ນຊະ. ແນ່ນອນເຮົາເຫັນອ້າຍຕູສະແດງຮູບເງົາມາກໍບໍ່ແມ່ນໜ້ອຍເນາະ ພາຍໃຕ້ ກັບໄປຕົວນີ້ກ່ອນ. ຫຼັງຈາກສ້າງຕັ້ງ Lao New Wave ຂຶ້ນມາ ອ້າຍຕູມີຄວາມທ້າທາຍຫຍັງແດ່ເກີດຂຶ້ນ ໂດຍສະເພາະໃນອຸດສາຫະກຳຮູບເງົາບ້ານເຮົາ ແລະ ໂອເຄ Lao New Wave ປະເຊີນກັບ Lao New Wave Cinema ພ້ອມເນາະ. ອ້າຍຄິດວ່າມີແນວທ້າທາຍຫຼາຍຢ່າງຢູ່ໃດ໋. ຄັນຊັ້ນອ້າຍຊິຂໍຕອບວັດແມ່ນຂໍຈັດຄວາມທ້າທາຍເປັນສອງແບບຊະ. ແບບພາຍໃນກັບແບບພາຍນອກເນາະ. ແບບພາຍໃນແມ່ນເຮົາຕັ້ງບໍລິສັດມາ ເຮົາເປັນນັກສິລະປິນກໍວ່າໄດ້ ນັກເລົ່າເລື່ອງກໍວ່າໄດ້ ນັກສ້າງຮູບເງົາ ແຕ່ເຮົາບໍ່ສາມາດ ຫຼືວ່າເຮົາອາດຈະບໍ່ຖະໜັດໃນການບໍລິຫານທຸລະກິດ ໃນການຈະມາຄິດແບບໃນເຊີງເສດຖະສາດ ໃນເຊີງທຸລະກິດ ຕ້ອງມີລາຍຮັບ ຕ້ອງມີລາຍຈ່າຍ ຕ້ອງບໍລິຫານລາຍຈ່າຍເພື່ອໃຫ້ໄດ້ກຳໄລຫຼາຍຈາກລາຍຮັບ. ເຮົາອາດຈະບໍ່ໄດ້ຄິດແບບນັ້ນເນາະ. ອັນນີ້ເປັນຄວາມທ້າທາຍພາຍໃນ. ເຮົາເລີ່ມຈາກຈຸດທີ່ວ່າ ມ່ວນ ມີເລື່ອງຢາກເລົ່າ ຢາກເລົ່າເລື່ອງໃຫ້ດີທີ່ສຸດ ລົງທຶນໃຫ້ເຕັມທີ່ ໃຫ້ຄຸນນະພາບອອກມາດີທີ່ສຸດ. ບາງເທື່ອອາດຈະລືມໃສ່ໃຈຊະວ່າຕະຫຼາດຕ້ອງການບໍ່ ມັນຊິໄດ້ກຳໄລເທົ່າໃດ. ອັນນີ້ແມ່ນຄວາມທ້າທາຍພາຍໃນຂອງອົງກອນ ພາຍໃນຂອງຕົວເຮົາ. ສຳລັບພາຍນອກເດ ອ້າຍຄິດວ່າຕັ້ງແຕ່ເລີ່ມ Lao New Wave ກັບເລີ່ມເສັ້ນທາງການສະແດງຮູບເງົາມານີ້ນະ ແລ້ວກໍໄດ້ເຫັນຫຼາຍໆເລື່ອງ ເຮົາຮູ້ສຶກວ່າສິ່ງອຳນວຍຄວາມສະດວກ ຫຼື ຂໍເອີ້ນວ່າສິ່ງແວດລ້ອມ ຫຼື ສະພາບແວດລ້ອມຊະເນາະ environment ຊະ ຂອງລາວເຮົາອາດຈະບໍ່ເອື້ອອຳນວຍໃນການທີ່ຈະສ້າງຮູບເງົາເລື່ອງໜຶ່ງມາໃຫ້ຄົນເບິ່ງ ເພາະຄົນເບິ່ງໜຶ່ງຄືວັດຮູ້ເນາະ ຄົນລາວເຮົາກໍບໍ່ໄດ້ຫຼາຍ ຈຳນວນຫຼາຍປານໃດ ໂຮງໜັງກໍບໍ່ໄດ້ມີຫຼາຍປານນັ້ນ ແລ້ວຄົນທີ່ຈຳນວນທີ່ເປີເຊັນທີ່ມາເບິ່ງໜັງເດ ຫຼາຍບໍ່? ກໍບໍ່ຫຼາຍປານໃດເດ້ເນາະ. ມັນກໍເປັນສິ່ງທ້າທາຍຢູ່ ແລ້ວມາເບິ່ງແລ້ວເຂົາເຈົ້າມ່ວນກັບໜັງລາວເຮົາຫຼືບໍ່? ຄຸນນະພາບເຮົາຮອດຄວາມຄາດຫວັງເຂົາເຈົ້າຫຼືບໍ່? ກໍອາດຈະຍັງເທື່ອ. ມັນກໍເລີຍເຮັດໃຫ້ເປັນປັດໄຈພາຍນອກທີ່ມີຄວາມທ້າທາຍ. ເວົ້າງ່າຍໆ ຄັນເຈົ້າລົງທຶນສ້າງໜັງ ເຈົ້າເອົາໜັງມາສາຍ ອັນນີ້ແມ່ນຮູບແບບ business model ຂອງບ່ອນອື່ນເດ້. ເຈົ້າກໍຢາກໄດ້ລາຍຮັບຈາກຄົນມາເບິ່ງໜັງຫັ້ນຫຼາຍໆ ແມ່ນຕະ ເພື່ອໄດ້ທຶນ ແລະທີ່ເຫຼືອກໍແມ່ນກຳໄລ. ແຕ່ບ້ານເຮົາຈະຄິດແບບນັ້ນຍາກ ເພາະຈຳນວນຄົນມາເບິ່ງໜັງໜ້ອຍ ແລະແນວໂນ້ມອາດຈະໜ້ອຍໆໄປອີກເນາະ. ສອງຈຸດນີ້ວັດ ຄືຄວາມທ້າທາຍທີ່ວ່າຫຼາຍຂຶ້ນເນາະ. ແມ່ນ ແມ່ນ ແບບເຮົາເຫັນຫຼາຍໆເນາະ ບໍ່ສະເພາະແຕ່ຮູບເງົາທີ່ວ່າຕູ ຫຼາຍໆພາກສ່ວນທີ່ວ່າເຂົາເຈົ້າສ້າງຮູບເງົາອອກມາເນາະ ທີ່ວ່າເຈົ້າເຮັດມາ ກໍຄືແບບອ້າຍຕູເວົ້າເລີຍ ແບບໜຶ່ງມາຈຳນວນຜູ້ເຂົ້າຊົມຫັ້ນນະ ຈຳນວນໂຮງໜັງກໍຈຳກັດ ແມ່ນ ທ້າທາຍບ້ານເຮົາເລີຍ. ເຮັດໃຫ້ເຮົາຫັ້ນນະ ຄືສົມມຸດໂຮງໜັງ ຈຳນວນທີ່ໜັງລາວຈະເຂົ້າໄປ ຈຳນວນຄົນມາເບິ່ງມັນກໍຈະໜ້ອຍແລ້ວ. ເຮົາເວົ້າເຖິງວ່າພື້ນທີ່ທີ່ຈະເຜີຍແຜ່ເນາະ ໄປເຜີຍແຜ່ໄປສາຍໜັງເຮົານີ້ນະ ກະຍາກນະ ເປັນ ເປັນຄວາມທ້າທາຍທີ່ເຮົາຕ້ອງແກ້ຢູ່ນະ ເປັນຄວາມທ້າທາຍ ພວກອ້າຍກໍພະຍາຍາມແກ້ຢູ່ ພະຍາຍາມຫາທາງອອກຢູ່ ຊັ້ນຊິເຮັດແນວໃດຫັ້ນນະ ນະ ຕອນນີ້ກໍກຳລັງຄິດຢູ່ ແຕ່ມັນກໍເປັນອີ່ຫຍັງທີ່ບໍ່ໄດ້ລົດລະຄວາມພະຍາຍາມຂອງເຮົາ ມັນຮູ້ຢູ່ວ່າທ້າທາຍ ກໍຍັງຢາກເຮັດ ຕອນນີ້ກໍຍັງສ້າງ ກຳລັງພະຍາຍາມສ້າງຮູບເງົາຍາວເລື່ອງໜຶ່ງ ລາວນິວເວບ ພວກອ້າຍກໍມີຜູ້ກຳກັບ ເພາະພວກອ້າຍມີຜູ້ກຳກັບນຳກັນເຈັດແປດຄົນພຸ້ນເດ້ ກໍກຳລັງສ້າງຮູບເງົາຢູ່ ກຳລັງສ້າງຢູ່ ກຳລັງຂຽນບົດຢູ່ ບໍ່ຍອມແພ້ຫັ້ນນະ ມັນເປັນ passion ມັນເປັນ passion ເຮົາມັກໃນສິ່ງທີ່ເຮົາເຮັດໃນສິ່ງທີ່ເຮົາມັກເນາະ ມັນຍາກສ່ຳໃດເຮົາກໍ ຄິດວ່າຫຼາຍກວ່າມັກ ຄິດວ່າຫຼາຍກວ່າມັກ ວັດ ມັນເປັນຄວາມຫຼົງໄຫຼ ຄັນມັກລ້າໆ ຢຸດໄປຫຼາຍຄົນແລ້ວ ໂດຍ ພວກອ້າຍມາຄິດເບິ່ງລາວນິວເວບຢູ່ໄດ້ ແລະ ຢູ່ນຳກັນໄດ້ ເປັນຜູ້ກໍ່ຕັ້ງ ເປັນນັກສິລະປິນນຳກັນນີ້ນະ ຢູ່ນຳກັນໄດ້ກໍຊິແມ່ນຍ້ອນຄວາມຫຼົງໄຫຼຂອງແຕ່ລະຄົນເດ້ ຄຳວ່າມັນບໍ່ແມ່ນມັກລ້າໆແລ້ວ ມັນກາຍເປັນ passion ຫຼືວ່າກາຍເປັນ love ເລີຍຫັ້ນນະ ຄັນບໍ່ຊັ້ນນີ້ ຢູ່ບໍ່ໄດ້ ຢູ່ບໍ່ໄຫວເນາະ ມັນກໍຫຼາຍສິບປີມາແລ້ວເດ້ ສົມມຸດເບິ່ງເດີ 2011 ຫາ 2025 ແລ້ວຕອນນີ້ຫັ້ນນະ 10 ກວ່າປີເດ້ ກໍເຕີບໜຶ່ງ ໂອ້ ເຮົາເຖົ້າແລ້ວເດ້ນີ້ ຜົມຍັງງອກແລ້ວ ໂຄ້ງກັບມາຈຸດນີ້ ປັດຈຸບັນຜົນງານຂອງອ້າຍຢູ່ໃນລາວນິວເວບ ໃນດ້ານການສະແດງບໍ່? ແມ່ນ ການສະແດງ ເລີ່ມແລກກໍຊິແມ່ນເລື່ອງປາຍທາງເນາະ At the Horizon ສຳລັບຜູ້ທີ່ເບິ່ງຢູ່ ເບິ່ງເຮົາຢູ່ຕອນນີ້ກໍສາມາດເຂົ້າເບິ່ງ YouTube ໄດ້ ແລ້ວກໍສາມາດຂຽນເຂົ້າໄປເລີຍ At the Horizon ປາຍທາງຮູບເງົາລາວ ກໍຊິມີຢູ່ YouTube ແລ້ວ ອັນນັ້ນເປັນເລື່ອງທຳອິດ ໂດຍ ທີ່ຫຼົງຕອບຮັບວ່າຈະສະແດງເດີ ຫຼັງຈາກຫຼົງຕອບຮັບປຶບ ກາຍເປັນຫຼົງຮັກແທ້ເລີຍ ຫຼົງຮັກການສະແດງ ອ້າຍກໍເລີຍມີໜັງສັ້ນ ໜັງຫຍັງຕໍ່ໆມາ ມີວິດີໂອ ມິວສິກວິດີໂອ ມີໂຄສະນາເຂົ້າມາທີ່ເຮົາໄດ້ສະແດງ ແລະກໍມີຮູບເງົາຍາວອີກເລື່ອງໜຶ່ງທີ່ມີໂອກາດແມ່ນ Shadow ເງົາ ໂດຍ ຄຳວ່າເງົາເລີຍ ກັບອ້າຍສຸລະຊາດ ຜູ້ກຳກັບສຸລະຊາດ ກໍເປັນລຸ້ນອ້າຍຜູ້ໜຶ່ງທີ່ເຮົາຮັກແພງນັບຖື ແລະລາວກໍໃຫ້ໂອກາດວ່າ ບັກຕູ ເພິ່ນວ່າຈັ່ງຊີ້ ຄັນນັ້ນ ຂໍອະໄພພາສາເດີ ຄັນກູເຮັດໜັງເລື່ອງໜຶ່ງ ຊິເອົາມຶງແຫຼະມາສະແດງນຳນະ ເຮົາວ່າ 100% ອ້າຍຊາດ ເຮົາບໍ່ນັ້ນເລີຍ ຮັບປາກນຳກັນ ເຮົາຊິມາສະແດງໃຫ້ເຈົ້າ ສຸດທ້າຍກໍໄດ້ມາສະແດງອີ່ຫຼີ ຊົມເຊີຍອ້າຍສຸລະຊາດ ລາວເວົ້າບໍ່ແມ່ນເວົ້າລ້າໆ ລາວຕັ້ງໃຈ ເພາະມີຫຼາຍໆຄົນມີແຜນຢາກສ້າງຮູບເງົາ ແຕ່ຍູ້ບໍ່ໄປຮອດໃສຈັກເທື່ອ ກໍເລີຍວ່າບໍ່ວ່າຄຸນນະພາບມັນຈະອອກມາແນວໃດ ຊົມເຊີຍ ແລະ ຊື່ນຊົມຜົນງານຂອງອ້າຍສຸລະຊາດ ຕອນນັ້ນແມ່ນເຮັດວຽກກັບລາວຢູ່ຮູບເງົາ ຢູ່ຮູບເງົາຂອງທີມງານຝຣັ່ງເນາະ ເປັນຮູບເງົາຍາວເລື່ອງໜຶ່ງ ເຂົາເຈົ້າເອົາຟິມມາຖ່າຍ ໂດຍ ໄດ້ນັ່ງເຮັດວຽກຮ່ວມກັນ ແລ້ວລາວກໍເວົ້າຂຶ້ນມາປະມານນີ້ແຫຼະ ເຮົາກໍເປັນຄຳສັນຍາ ມາ ເຈົ້າເຮັດ ເຮົາໄປລຸຍນຳ ໄດ້ສະແດງນຳກັນອີ່ຫຼີ ແມ່ນ ໂຕນັ້ນຈະເປັນຜົນງານຮູບເງົາລາວລ່າສຸດທີ່ສະແດງເປັນຮູບເງົາເລື່ອງຍາວວ່າຊັ້ນຊະ ເຂົາເຈົ້າເອີ້ນວ່າ feature film ຄັນວ່າຖາມວ່າຕອນນີ້ຍັງເຮັດຢູ່ບໍ່ ແມ່ນອ້າຍກຳລັງສ້າງຮູບເງົາຍາວເລື່ອງໜຶ່ງຄືກັນ feature film ເລື່ອງໜຶ່ງ ກຳລັງສ້າງກາຍເປັນ producer creative producer ຕອນນີ້ ກຳລັງເຮັດວຽກກັບຜູ້ກຳກັບໜຸ່ມຜູ້ໜຶ່ງ ກະມີຄວາມທ້າທາຍຢູ່ບ່ອນວ່າເຮົາຈະເຮັດຈັ່ງໃດໃຫ້ມັນອອກມາດີທີ່ສຸດ ຢູ່ໃນເບື້ອງຕົ້ນຢູ່ ບາງເທື່ອວິດີໂອນີ້ອອກໄປອາດຈະມີຄົນສົນໃຈຢາກມາເຂົ້າຮ່ວມໂຄງການ ຫຼືວ່າມາສະໜັບສະໜູນ ຍິນດີນະ ຢາກບອກວັດວ່າຍາກ ຄັນບໍ່ຮັກແທ້ ບໍ່ຫຼົງໄຫຼແທ້ ເຊົາແຕ່ດົນລະ ຢາກວ່າຈັ່ງຊີ້ ໂດຍ ເນາະ ສຳຄັນບໍ່ວັດວ່າເນາະ ຄຳວ່າຄວາມຫຼົງໄຫຼຫັ້ນນະ ແມ່ນ ຄວາມຫຼົງໄຫຼສຳຄັນເນາະ ຕໍ່ໃຫ້ຍາກສ່ຳໃດ ຄັນເຮົາມີຄວາມຫຼົງໄຫຼ ເຮົາກໍບໍ່ລົດລະນະ ມັນຄືມີແນວຍູ້ໃຫ້ເຮົາໄປຕໍ່ນະ ອ້າຍຄິດວ່າຈຸດນີ້ສຳຄັນຫຼາຍ ບໍ່ແມ່ນສະເພາະຮູບເງົາ ມັນອາດຈະແມ່ນກ່ຽວຂ້ອງກັບການເຮັດວຽກ ກ່ຽວຂ້ອງກັບການດຳເນີນທຸລະກິດອີກ ຖ້າເຈົ້າເປັນຜູ້ທີ່ຫຼົງໄຫຼແທ້ ຢາກໄດ້ແທ້ ມື້ເຊົ້ານີ້ ແລະ ສິ່ງໜຶ່ງທີ່ອ້າຍຂໍແລກປ່ຽນກັບວັດໄດ້ບໍ່? ໄດ້ ໄດ້ ອ້າຍຈະເປັນຜູ້ໜຶ່ງທີ່ຮຽນຮູ້ຢູ່ສະເໝີ ທຸກໆເຊົ້າຈະຮຽນ ແລະ ກ່ອນມານີ້ກໍໄດ້ຟັງວິດີໂອໜຶ່ງ ສ່ວນຫຼາຍໂຮງຮຽນອ້າຍແມ່ນ YouTube ແລ້ວລາວວ່າຈັ່ງຊີ້ ມີຜູ້ໜຶ່ງ ອ້າຍລືມຊື່ລາວຊ້ຳ ຂໍໂທດ ບໍ່ສາມາດເວົ້າຊື່ລາວໄດ້ ແຕ່ພໍມັນເຫັນຂຶ້ນມາ ລາວເວົ້າວ່າ 0.1% ເຈົ້າຢາກເປັນຄົນ 0.1% ຫັ້ນນະ ເຈົ້າຕ້ອງເຮັດຫຍັງແຕກຕ່າງ ອ້າຍກໍເຫັນແຄ່ 0.1% ແລ້ວກໍເຂົ້າເບິ່ງ ລາວວ່າຈັ່ງຊີ້ ຄັນເຈົ້າຕອບໄດ້ວ່າ What do you really want? ເຈົ້າຢາກໄດ້ຫຍັງແທ້ໆ ດີທີ່ສຸດນະ ຄັນເຈົ້າຕອບໄດ້ກໍດີ ແຕ່ມັນບໍ່ໄດ້ງ່າຍເນາະ ຄັນເຈົ້າຕອບໄດ້ສາກ່ອນວ່າເຈົ້າຢາກໄດ້ຫຍັງແທ້ໆ ທຸລະກິດຄືກັນເດ້ ການໃຊ້ຊີວິດຄືກັນເດ້ ການຮຽນຄືກັນເດ້ ການສ້າງໜັງຄືກັນ ຄຳຖາມທີສອງລາວວ່າ ອ້າຍຮູ້ສຶກມັກຫຼາຍ ມື້ນີ້ມັນບົດຮຽນນີ້ຢູ່ນຳອ້າຍເລີຍ. ຖາມຕົວເອງອີກວ່າ ເຈົ້າຢາກໄດ້ມັນຫຼາຍປານໃດ? ທຳອິດແມ່ນເຈົ້າຢາກໄດ້ຫຍັງ? ສອງ ເຈົ້າຢາກໄດ້ມັນຫຼາຍປານໃດ? ອ້າຍວ່າ ໂອ້ ແມ່ນເດ້ເນາະ ສ່ວນຫຼາຍຄົນບໍ່ໄດ້ອັນນັ້ນອັນນີ້ ແມ່ນເຮົາບໍ່ຢາກໄດ້ມັນຫຼາຍພໍ. ເບິ່ງຄືຢາກໄດ້ ແຕ່ໄປໜ້ອຍດຽວລະ ໂອ້ ບໍ່ແມ່ນ ບໍ່ຢາກໄດ້ປານໃດ. ຄັນເຈົ້າຮູ້ວ່າເຈົ້າຢາກໄດ້ຫຍັງ ແລ້ວຮູ້ວ່າຢາກໄດ້ຫຼາຍປານໃດ ຄຳຖາມທີສາມຕາມມາແລ້ວວ່ານະ ເຈົ້າພ້ອມຈະເສຍສະຫຼະຫຍັງແດ່ເພື່ອໃຫ້ໄດ້ມັນມາ? ປ້າ ໂຕນີ້ຕຳໃຈອ້າຍເລີຍ. ວັດຄິດວ່າແນວໃດ? ສາມຄຳຖາມນີ້ ອ້າຍໄດ້ບົດຮຽນມາ. ນ້ອງຟັງອ້າຍເວົ້າ ນ້ອງກໍຄິດໄປນຳເລີຍນະ. ເປັນຄຳຖາມທີ່ມັນຊົງພະລັງດີນະ. ບາງຄັ້ງເຮົາກໍລືມຖາມຕົວເອງ ເຮົາຮູ້ແຕ່ຢາກໄດ້ ແຕ່ເຮົາບໍ່ໄດ້ຕອບຕົວເອງວ່າເຮົາຢາກໄດ້ຫຼາຍສ່ຳໃດ. ແມ່ນ ຢາກໄດ້ແທ້ບໍ່? ບາງທີ ແມ່ນບໍ່? ເຮົາເຮັດໄປສ່ຳໃດສ່ຳໜຶ່ງແລ້ວກະ ໂອ້ຍ ພໍດອກ. ແມ່ນ ເຮົາກໍບໍ່ຢາກໄດ້ມັນປານນັ້ນ. ຈົນກວ່າເຮົາຄົ້ນພົບອັນໃດນີ້ແມ່ນບໍ່? ທີ່ຄ້າຍໆວ່າ ແມ່ນ ໂອ້ ອັນນີ້ແມ່ນແທ້ໆລະ ເຮົາຢາກໄດ້ແທ້ໆລະ. ເຊິ່ງມັນສຳຄັນເນາະ. ແລ້ວສົມມຸດເຮົາລົມກັນຕື່ມວ່າ ສົມມຸດຜູ້ໃດຜູ້ໜຶ່ງຄົ້ນພົບວ່າຕົວເອງຢາກໄດ້ອັນນີ້ນະ ຢາກເຮັດອັນນີ້ ຢາກສ້າງທຸລະກິດນີ້ໃຫ້ສຳເລັດກໍແລ້ວແຕ່ເນາະ ແລ້ວເຈົ້າຢາກໄດ້ມັນຫຼາຍສ່ຳໃດ ເຈົ້າກໍມີຄຳຕອບອີກ ຢາກໄດ້ຫຼາຍແທ້ໆເລີຍ ບໍ່ມີບໍ່ໄດ້ ບໍ່ສຳເລັດບໍ່ໄດ້ ຂ້ອຍຢາກໄດ້ມັນແທ້ໆ. ຄຳຖາມທີສາມຈະຕອບງ່າຍຂຶ້ນ ແລະເຮົາຈະເລີ່ມເຫັນເນາະ ຜູ້ທີ່ເກັ່ງໆ ນັກກິລາ ຍົກຕົວຢ່າງນັກກິລາ ຜູ້ທີ່ໂດດເດັ່ນກວ່າຄົນອື່ນຫັ້ນນະ ເຂົາເຈົ້າມີຄຳຕອບວ່າເຂົາເຈົ້າພ້ອມສູນເສຍຫຍັງ ພ້ອມເສຍສະຫຼະຫຍັງ ເຂົາເຈົ້າເອີ້ນວ່າ sacrifice ນະ. ເຈົ້າຮູ້ວ່າເຈົ້າຢາກໄດ້ຫຍັງ ແລະຢາກໄດ້ຫຼາຍປານນີ້ ຄັນຊັ້ນເຈົ້າພ້ອມຈະສູນເສຍຫຍັງແດ່? ຈະສະຫຼະຫຍັງແດ່? ສະຫຼະຄວາມສະດວກສະບາຍ ສະຫຼະຄວາມອົບອຸ່ນທີ່ຈະຕ້ອງໄດ້ນອນຢູ່ຕູ້ຜ້າຫົ່ມຕອນເຊົ້າ. ເຂົາເຈົ້າວ່າ ຂ້ອຍຊິຕື່ນແຕ່ເຊົ້າໄປຊ້ອມກວ່າຄົນອື່ນ ຂ້ອຍຊິບໍ່ອອກສັງສັນສັງຄົມຫຼາຍເທົ່າຄົນອື່ນ. ເຫັນບໍ່? ມັນເປັນການເສຍສະຫຼະ. ເຈົ້າພ້ອມຈະເສຍສະຫຼະຫຼາຍປານໃດຫັ້ນນະ? ຮູ້ສຶກວ່າເປັນບົດຮຽນທີ່ໄດ້ແລ້ວ. ສຳລັບອ້າຍ ຄຳຖາມແລກທີ່ວັດຖາມວ່າ ຕອນນີ້ຢູ່ຈຸດໃດຫັ້ນນະ ແມ່ນແບບນີ້ຫຼາຍກວ່າວ່າ ຢູ່ຈຸດທີ່ກຳລັງໃຊ້ຊີວິດແບບພະຍາຍາມເນັ້ນຄວາມສະບາຍໃຈ ເນັ້ນຄວາມກົມກຽວ ບໍ່ຕໍ່ຕ້ານ ເນັ້ນການຮຽນຮູ້ໃໝ່. ຮູ້ສຶກວ່າມັນສະບາຍກວ່າ ແຕ່ລະມື້ມີບົດຮຽນໃຫ້ເຮົາສະເໝີເນາະ. ມານັ່ງລົມກັບວັດ ມາພໍ້ທີມງານ ໄປໃສກໍຕາມ ມັນຈະມີບົດຮຽນໃຫ້. ອັນນີ້ແມ່ນຈຸດທີ່ເຮົາຢູ່ ກ່ຽວຂ້ອງກັບ leadership ຢູ່ເດ້. ກ່ຽວຂ້ອງກັບ leadership ກ່ຽວຂ້ອງກັບການນຳພາ ກັບການທີ່ເຮົາເປັນຜູ້ນຳຜູ້ໜຶ່ງເນາະ ຜູ້ນຳທີມຜູ້ໜຶ່ງ ຜູ້ນຳຕົວເອງຜູ້ໜຶ່ງ ເພາະວ່າຜູ້ນຳຄອບຄົວຜູ້ໜຶ່ງພ້ອມ. ແມ່ນໆ ສຳຄັນເລີຍ ມັນກ່ຽວຂ້ອງກັນຫັ້ນນະ. ພໍດີອ້າຍຕູ້ຍົກມາເລື່ອງລາວຂອງອ້າຍຕູ້ເປັນຈຸດທີ່ໜ້າສົນໃຈ ອ້າຍຕູ້ກໍໄດ້ເກີ່ນມາເລື່ອງພາວະຄວາມເປັນຜູ້ນຳ ຊັ້ນກໍຂໍກ່ຽວເຂົ້າມາເລື່ອງພາວະຄວາມເປັນຜູ້ນຳເລີຍ. ໄດ້ ໄດ້ ເນາະ ໄດ້ leadership ເນາະ ການ ເປັນຫົວຂໍ້ໃຫຍ່ເລີຍເດ້ນີ້. ຈຸດປະສົງຫຼັກໆທີ່ເຮົາຈະລົມກັນມື້ນີ້ເລີຍ. ກໍຊັ້ນ ແນ່ນອນອ້າຍຕູ້ເປັນຜູ້ນຳຫຼາຍໆ ບໍ່ວ່າຈະເປັນຜູ້ນຳຄອບຄົວ ຜູ້ນຳບໍລິສັດ ກະສອງສາມບໍລິສັດພຸ້ນແຫຼະເນາະ. ຊັ້ນອ້າຍຕູ້ວາງໂຕເອງໃນ ເອົາຈັ່ງຊີ້ຊະ ອ້າຍຕູ້ນິຍາມຄຳວ່າພາວະຄວາມເປັນຜູ້ນຳ ສຳລັບມຸມມອງຂອງອ້າຍ ອ້າຍຕູ້ນິຍາມຄຳວ່າພາວະຄວາມເປັນຜູ້ນຳວ່າແນວໃດ? ວ່າແນວໃດແມ່ນບໍ່? ວ່າແນວໃດ ແລະອ້າຍຕູ້ວາງໂຕເອງໃນຕຳແໜ່ງໃດ? ຄືແນ່ນອນເຮົາໄດ້ຍິນ ເຮົາໄດ້ເຫັນ ພາວະຄວາມເປັນຜູ້ນຳ ເຮົາໃສ່ໝວກຫຼາຍໃບເນາະ. ກໍຊັ້ນອ້າຍຕູ້ເດ ປັດຈຸບັນນີ້ໃສ່ໝວກໃບໃດແດ່ ແລະວາງຕົວເອງແນວໃດ? ແມ່ນວ່າ ອັນນີ້ເປັນຄຳຖາມທີ່ເບິ່ງຄືຈະຕອບໄດ້ງ່າຍ ແຕ່ມີຄວາມທ້າທາຍຢູ່ໃດ໋. ແລ້ວກະອ້າຍເຄີຍເຫັນຫຼາຍໆຄົນທີ່ຈະໂດດຕອບໄວເລີຍເນາະ ແຕ່ໂຕນີ້ເຮັດໃຫ້ອ້າຍໄດ້ຄິດໜ້ອຍໜຶ່ງເດ້. ໂດຍ ຂອບໃຈສຳລັບຄຳຖາມພ້ອມ. ຄັນນິຍາມແທ້ສຳລັບອ້າຍແມ່ນ ຄຳວ່າການເປັນຜູ້ນຳຜູ້ໜຶ່ງ ການເປັນຜູ້ນຳພາຜູ້ໜຶ່ງ ແມ່ນຄວາມສາມາດຂອງຜູ້ໃດຜູ້ໜຶ່ງທີ່ສາມາດນຳພາຕົວເອງຊະກ່ອນເນາະ ນຳພາຕົວເອງເພື່ອສ້າງວິໄສທັດເນາະ ອັນງາມໆ ອັນໃດອັນໜຶ່ງ. ຫຼັງຈາກສ້າງວິໄສທັດ ມີວິໄສທັດອັນໃດອັນໜຶ່ງທີ່ເຈົ້າຢາກສ້າງແລ້ວ ຄວາມທ້າທາຍຕໍ່ມາກໍຄື ຄວາມສາມາດຂອງເຈົ້າເນາະ ທີ່ຈະຜັກດັນຊຸກຍູ້ ຫຼືວ່າຊວນໃຫ້ທີມງານ ຜູ້ຄົນທີ່ຢູ່ໃກ້ເຈົ້າ ຢູ່ໄກເຈົ້າ ມາເຂົ້າຮ່ວມກັບໂຄງການ ກັບວຽກຂອງເຈົ້າ ເພື່ອສ້າງວິໄສທັດນັ້ນໃຫ້ເກີດຂຶ້ນ. ນິຍາມຄຳວ່າຜູ້ນຳພາຂອງອ້າຍແມ່ນ ກະຊິແມ່ນປະມານນີ້ແຫຼະ ຜູ້ທີ່ມີວິໄສທັດງາມໆ ແລະ ສາມາດຊຸກຍູ້ໃຫ້ຄົນອ້ອມຂ້າງເນາະ ເສີມສ້າງເຂົາເຈົ້າໃຫ້ກ້າວເຂົ້າສູ່ ແລະ ການສ້າງວິໄສທັດນັ້ນໃຫ້ເປັນຈິງໄດ້. ນະ ຕອນນີ້ເດ້ເນາະ. ແຕ່ວ່າມັນບໍ່ໄດ້ງ່າຍເດ້ແຫຼະ ວັດເນາະ ບໍ່ໄດ້ງ່າຍ ມີຄວາມທ້າທາຍຫຼາຍ. ແຕ່ວັດຖາມວ່າອ້າຍຢູ່ຈຸດໃດຂອງຄຳວ່າການເປັນຜູ້ນຳນີ້? ຢູ່ຈຸດທີ່ກຳລັງພັດທະນາຕົວເອງ, ຢູ່ຈຸດທີ່ກຳລັງເສີມໃສ່ວ່າ ເຮົາຕ້ອງເສີມສ້າງຕົວເອງໃຫ້ເປັນຜູ້ນຳພາຕົວເອງໃຫ້ໄດ້ດີທີ່ສຸດສາກ່ອນ. ແມ່ນແນວໃດ? ອ້າຍຂໍຍົກຕົວຢ່າງຊະນະ ເພາະດຽວເວົ້າແບບນີ້ມັນຊິເບິ່ງຄືກວ້າງ ມັນແນວໃດ? ຜູ້ນຳພາແທ້ໆສຳລັບອ້າຍມັນຕ້ອງແມ່ນຜູ້ນຳພາຕົວເອງຫັ້ນນະ. ຄວາມໝາຍອ້າຍແມ່ນຈັ່ງຊີ້ ເຈົ້າຮັບຮູ້ຄຳເວົ້າເຈົ້າ, ເຈົ້າລະມັດລະວັງບໍລິຫານຄຳເວົ້າເຈົ້າ, ອາລົມຄວາມຮູ້ສຶກຂອງເຈົ້າໄດ້ດີສ່ຳໃດ? ອັນໜຶ່ງທີ່ອ້າຍຢາກຍົກຕົວຢ່າງຄືຕອນນີ້ທີ່ອ້າຍເຮັດ ຈະນຳພາຕົວເອງໃຫ້ມີວິໄນ, ຕື່ນນອນຕອນເຊົ້າໃຫ້ໄດ້ທຸກມື້, ຕື່ນນອນດ້ວຍຄວາມສຸກ, ຕື່ນນອນແບບເຮົາກະຕືລືລົ້ນຢາກອອກມາ. ຈັກໂມງຫວາ? ອ້າຍຕັ້ງເປົ້າແມ່ນປີນີ້ແມ່ນ 4 ໂມງນະ. ກຳລັງເຮັດໄດ້ມາຕໍ່ໆກັນຫຼາຍໆມື້ແລ້ວ. 4 ໂມງຢາກຕື່ນ. ສຳລັບອ້າຍ ການນຳພາມັນເລີ່ມຈາກຈຸດນັ້ນເດ້. ເຈົ້າມີວິໄນພໍທີ່ຈະນຳພາຕົວເອງໃຫ້ເຮັດບາງຢ່າງທີ່ເປັນວິໄນແທ້ໆບໍ່? ໃນເມື່ອເຮົາບໍລິຫານຕົວເອງໄດ້, ນຳພາຕົວເອງໄດ້, ອັນນີ້ແມ່ນຈຸດທີ່ອ້າຍຢູ່ ຢາກນຳພາຕົວເອງດີຂຶ້ນ. ເວົ້າແລ້ວ ສັນຍາແລ້ວວ່າຊິມາກໍຊິມາ, ຊິເຮັດກໍຄືຊິເຮັດ, ພະຍາຍາມເນາະ. ອັນນີ້ແມ່ນເສີມສ້າງທັກສະການນຳພາຕົນເອງໃຫ້ສູງທີ່ສຸດ. ເພື່ອຫຍັງ? ຕົວເອງຈະໄດ້ເປັນຕົວແບບໃຫ້ກັບທີມງານໄດ້ແມ່ນບໍ່? ໃຫ້ກັບຄົນອື່ນໄດ້ແມ່ນບໍ່? ເບິ່ງແມ່ອ້າຍນີ້ ລາວເວົ້າແບະໆໆ ໃບ້ໆໆໄປ ລາວເຮັດໄດ້ບໍ່? ແມ່ນບໍ່? ຄົນຊິເລີ່ມເວົ້າເດ້. ເຈົ້າຈະກາຍເປັນແບບຢ່າງໄດ້ ຈະນຳພາໄດ້ ກໍຕໍ່ເມື່ອເຈົ້ານຳພາຕົວເອງໄດ້ຢ່າງຄົງເສັ້ນຄົງວາ ສະໝ່ຳສະເໝີສາກ່ອນ. ທັງວາຈາ ທັງການກະທຳ ທັງຄວາມຄິດນຳໄດ໋. ສຳລັບອ້າຍແມ່ນຢູ່ຈຸດນີ້ ກຳລັງເສີມສ້າງໃຫ້ຕົວເອງເປັນແບບຢ່າງຜູ້ໜຶ່ງທີ່ທີມງານ ຫຼື ຄົນອ້ອມຂ້າງ ບໍ່ວ່າເຮົາໄປໃສ ຈະເບິ່ງວ່າ ວ້າວ ຢູ່ໃກ້ລາວໄດ້ພະລັງງານດີໆ, ສອງ ໄດ້ແຮງບັນດານໃຈວ່າການປ່ຽນແປງມັນເປັນຈິງໄດ້. ປະມານຈັ່ງຊັ້ນນະ. ແລະ ອ້າຍນຳພາດ້ວຍຫຍັງ? ດ້ວຍຄວາມຈິງໃຈ, ດ້ວຍຄວາມຮັກ ແລະ ດ້ວຍມຸມມອງທີ່ເບິ່ງໂລກໃນແງ່ດີ ແລະ ເລືອກທີ່ຈະເຫັນຄວາມເຊື່ອວ່າແຕ່ລະຄົນດີໄດ້ ເກັ່ງຂຶ້ນໄດ້ ແທນທີ່ຈະໄປແບບຕຳໜິແຕ່ຈຸດດ້ອຍຈຸດອ່ອນ. ອັນນີ້ແມ່ນຈຸດທີ່ອ້າຍຢູ່ນະ. ຂໍໂທດທີ່ຕອບຍາວ ແຕ່ມັນເປັນອີ່ຫຍັງທີ່ແບບ ຄັນລົມເລື່ອງນີ້ມາແລ້ວ ມັນເປັນອີ່ຫຍັງທີ່ມາຈາກໃຈອ້າຍຫັ້ນນະ. ດີໆນະ. ຢາກໃຫ້ຕູໄດ້ຕອບຍາວແຫຼະ. ເພາະມັນເປັນອີ່ຫຍັງທີ່ຊັບຊ້ອນໄດ໋ ຄຳວ່າອັນນ່າ ພາວະຄວາມເປັນຜູ້ນຳນີ້ນະ. ແມ່ນ ມັນມີຫຼາຍໆຄົນເບິ່ງພາວະຄວາມເປັນຜູ້ນຳ ມີມຸມມອງຕໍ່ຄຳວ່າພາວະຜູ້ນຳແຕກຕ່າງ ແຕກຕ່າງກັນ. ສຳລັບຕູ ພາວະຜູ້ນຳກໍຄືການນຳພາ ເລີ່ມແລກນຳພາຕົວເອງ ເຮັດຕາມສິ່ງທີ່ຕົວເອງຕັ້ງໃຈເນາະ. ກໍເມື່ອກີ້ອ້າຍຕູເວົ້າເລື່ອງວິໄສທັດ ວິໄສທັດຂອງອົງກອນສຳຄັນເລີຍແຫຼະ. ແຕ່ຄິດວ່າສິ່ງທີ່ສຳຄັນກວ່າການສ້າງວິໄສທັດ ນັ້ນກໍຄື ເຮົາຈະສື່ສານວິໄສທັດເຮົາແນວໃດໃຫ້ຜູ້ຕາມເຮົານີ້ນະ ເຂົາເຈົ້າມີຄວາມຫຼົງໃຫຼທີ່ຈະຕາມເຮົາ ທີ່ຈະເຮັດນຳເຮົາ ທີ່ຈະສານວິໄສທັດນຳເຮົາ. ຄືອ້າຍຕູກະຫຼາຍບໍລິສັດ ທັງຄາຕາລິສແດ່ ລາວນິເວຟແດ່ ຄົນຫຼາຍຄົນໃຫ້ບໍລິຫານເລີຍ. ອ້າຍຕູມີວິທີການສື່ສານວິໄສທັດແນວໃດ ເພື່ອໃຫ້ທີມງານເຮົານີ້ນະ ເຂົາເຈົ້າ ໂອ້ ວິໄສທັດອ້າຍຕູເປັນໄປໄດ້ເວີຍ ຄັກເວີຍ ລຸຍ. ໂອ້ ແມ່ນ ອັນນີ້ເປັນໂຈດ ແລ້ວກໍເປັນຄຳຖາມທີ່ໂຄດດີເລີຍວ່າ ເພາະມັນເປັນໂຈດທີ່ leaders ຫຼາຍໆຄົນຕ້ອງແກ້ ແລະ ຕ້ອງໄດ້ປັບຕົວຢູ່ສະເໝີ. ອ້າຍບໍ່ມີຄຳຕອບທີ່ເປັນສູດຕາຍໂຕເທື່ອເນາະ ແລະ ກໍບໍ່ຢາກຝືນຕອບແບບນັ້ນ. ສຳລັບອ້າຍແມ່ນ ຕອນນີ້ແມ່ນວິທີທີ່ຕອບໄດ້ ຫຼື ສູດທີ່ນຳໃຊ້ໄດ້ດີທີ່ສຸດແມ່ນ ຜູ້ນຳຜູ້ນັ້ນຕ້ອງໄດ້ທົດລອງ ຮຽນຮູ້ ແລະ ປັບປ່ຽນວິທີການຢູ່ສະເໝີ ໃນການຈະສື່ສານວິໄສທັດທີ່ເຈົ້າມີຫັ້ນນະ. ພາບງາມໆໃນຫົວເຈົ້າແມ່ນຢູ່ ແຕ່ມັນງາມສຳລັບຄົນອື່ນບໍ່? ແລະ ຈະສື່ສານແບບໃດເນາະ? ຄຳຖາມຂອງວັດນະ ເພາະວ່າເຮັດແນວໃດເຈົ້າເລີ່ມໂປຣເຈັກນີ້ ເລີ່ມໂຄງການນີ້ ທີມທຸກຄົນຈະໄປນຳ ບໍ່ວ່າຮູບເງົາ ບໍ່ວ່າຄາຕາລິສກໍແລ້ວແຕ່ ຫຼືວ່າບໍ່ວ່າບໍລິສັດ ຫຼືວ່າທຸລະກິດອັນໃໝ່ທີ່ອ້າຍກຳລັງຢາກລິເລີ່ມນີ້ກໍແລ້ວແຕ່ ທີ່ຈະເລີ່ມກັບລູກຊາຍ ເຮັດຈັ່ງໃດລູກຊາຍຈະເຫັນພາບວ່າມັນເປັນໄປໄດ້ນະ ແມ່ນບໍ່? ສຳລັບອ້າຍແມ່ນທົດລອງໄປກ່ອນ ເຮັດໄປເລີຍ ແລ້ວປັບໄປເປັນຈັງຫວະ. ອັນນີ້ແມ່ນວິທີສື່ສານຂອງອ້າຍເດ້. ຄັນແຕ່ສື່ສານແນວໃດ? ສຳລັບອ້າຍແມ່ນທັງສື່ສານ ທັງເວົ້າແດ່ ທັງເຮັດໃຫ້ເຫັນແດ່ ທັງງຽບແດ່. ແຕ່ວ່າຈຸດເລີ່ມຕົ້ນຂອງອ້າຍແມ່ນ ເອເນີຈີຂອງເຮົາຕ້ອງບໍ່ຫຼຸດ, ພະລັງງານ, ພາວະຄວາມຮູ້ສຶກຂອງເຮົາ ມັນຈະສະທ້ອນຄວາມເຊື່ອຂອງເຮົາທີ່ມີຕໍ່ວິໄສທັດນັ້ນເນາະ. ສົມມຸດເຮົາຍ່າງເຂົ້າມາຫ້ອງປະຊຸມ, ທີມງານຖ້າຢູ່, ເຈົ້າຍ່າງມາດ້ວຍພະລັງງານ, ດ້ວຍບັນຍາກາດທີ່ຕົນເອງເມື່ອຍເພຍ, ບໍ່ເວົ້າຫຍັງ ທີມກໍຮູ້ແລ້ວວ່າ ອ້າຍນີ້ບໍ່ໄຫວດອກທີ່ຈະຍູ້ໃຫ້ໂຄງການນີ້ສຳເລັດ ແມ່ນບໍ່? ສະແດງວ່າສຳລັບອ້າຍແມ່ນກ່ອນຈະສື່ສານໄດ້ນະ, ສື່ສານກັບຕົວເອງສາກ່ອນວ່າເຈົ້າເຊື່ອເດີວ່າມັນເປັນຈິງໄດ້. ຫຼັງຈາກນັ້ນສະແດງອອກມາຈາກທ່າທາງຮ່າງກາຍ, ຈາກພາສາກາຍ, ຈາກລະດັບແຫ່ຄວາມກະຕືລືລົ້ນ, ຈາກພະລັງງານ. ຫຼັງຈາກນັ້ນ ບໍ່ວ່າຢູ່ປະຊຸມໃດ, ຢູ່ວ່າຈະໂຄງການໃດ, ທີມງານໜ້າຈະຄົ້ນພົບວ່າລາວເຊື່ອເລິກໆເນາະ, ລາວບໍ່ເວົ້າອອກມາຫຼາຍ. ບາງເທື່ອເວົ້າຫຼາຍນີ້ທີມງານກໍລຳຄານເດ້ ແລ້ວກໍບໍ່ຄອນເນັກຊ້ຳກໍມີ. ແຕ່ວ່າສົມມຸດວ່າເຮົາເຮັດເລີຍເດ, ເຮົາທຸ່ມເທ ແລະ ສະແດງວ່າຂ້ອຍເຊື່ອແທ້ໆເດີ. ສຳລັບອ້າຍແມ່ນສູດແນວນີ້ ແລະ ສົມມຸດບໍ່ໄດ້ຜົນ ງຽບຫຼາຍແລ້ວໄດ໋ນີ້. ທີມງານຕ້ອງການໃຫ້ເຮົາສື່ສານ. ໂອເຄ ຊັ້ນຟັງຟີດແບັກ, ຟັງຄຳຕຳໜິມາ ແລ້ວກໍປ່ຽນ. ປີກາຍນີ້ຈະສ້າງຮູບເງົາໂຄງການທີ່ອ້າຍກຳລັງສ້າງຢູ່ນີ້ນະ, ກໍໄດ້ບົດຮຽນຈາກລຸ້ນນ້ອງຫຼາຍໆຄົນເດ້ ວ່າເຂົາເຈົ້າກໍຟີດແບັກມາວ່າ ໃນຖານະ creative producer ໃນຖານະຜູ້ສ້າງໜັງ ເຮົາກໍຄາດຫວັງຈັ່ງຊັ້ນຈັ່ງຊີ້. ໂອ້ ແມ່ນ ອ້າຍກໍຮູ້ສຶກຈັ່ງຊັ້ນຄືກັນ. ຕອນນີ້ກໍເລີຍສື່ສານກົງຂຶ້ນ, ສື່ສານເລື້ອຍຂຶ້ນ. ເພາະວ່າເຂົາເຈົ້າບາງເທື່ອຂາດຄວາມເຊື່ອວ່າມັນຈະເປັນຈິງແທ້, ຂາດຄວາມເຊື່ອວ່າເຮົາອິນແທ້ບໍ່. ສຳລັບອ້າຍແມ່ນຮຽນຮູ້, ທົດລອງຮຽນຮູ້. ສູດໜຶ່ງທີ່ອ້າຍຢາກແລກປ່ຽນກັບວັດຕື່ມແມ່ນຈັ່ງຊີ້, ວັດລອງໃຊ້ເບິ່ງ ຫຼືວ່າຢາກໃຫ້ຜູ້ຟັງລອງໃຊ້ເບິ່ງ. ເຮົາເຄີຍເປັນແມ່ນບໍ່? ວັດເຄີຍເປັນບໍ່? ຫຼືຄົນທຸກຄົນທີ່ຟັງຢູ່ເຄີຍເປັນບໍ່? ເຮົາເວົ້າຫຼາຍເກີນໄປ, ສັນຍາຫຼາຍເກີນໄປ ແລ້ວເຮົາເຮັດບໍ່ໄດ້. ແມ່ນໆ. ອ້າຍນີ້ເປັນ, ແລ້ວບາງທີເຮົາຈົນແບບເມື່ອຍກັບຄຳສັນຍາຕົວເອງເວີຍນະ. ອ້າຍກໍເລີຍມາທົດລອງຊະ, ທົດລອງເປັນ 2-3 ປີມາແລ້ວເດ້ ກັບຄອບຄົວຕົວເອງ. ອ້າຍເວົ້າໜ້ອຍລົງ, ເວົ້າໜ້ອຍລົງຫຼາຍເລີຍ. ເພາະວ່າເບື່ອກັບຄຳວ່າເຮົາເວົ້າແລ້ວເຮົາເຮັດບໍ່ໄດ້, ຕອນທ້າຍປີມາແລ້ວ ເອົ້າ ມັນຄືບໍ່ເກີດຂຶ້ນ? ເລີຍວ່າເວົ້າໜ້ອຍ, ແຕ່ເຮົາຮັກສາຄວາມຄົງເສັ້ນຄົງວາຂອງເຮົາໃນການຮັກສາພາວະຄວາມຮູ້ສຶກ, ການກະທຳ, ເວົ້າໜ້ອຍ ແລະ ກະທຳຫຼາຍ. ສົມມຸດຈັ່ງຊີ້, ໂອ້ ຂ້ອຍຕັ້ງເປົ້າ ປີນີ້ຊິພາພວກເຈົ້າໄປທ່ຽວທຸກໆເດືອນນະ, ປີນີ້ເດີ ຊິພາພວກເຈົ້າໄປທ່ຽວ ອັນນ່າ ເຮົາຕ້ອງມີມື້ພັກຂອງຄອບຄົວທຸກໆເດືອນອອກໄປ, ແຕ່ເຮັດບໍ່ໄດ້ແມ່ນບໍ່? ເວົ້າຈັ່ງໃດກໍຢ່າ ແຕ່ເຮັດບໍ່ໄດ້. ອ້າຍກໍເລີຍວ່າມາປ່ຽນ, ຄັນຊັ້ນງຽບ, ອ້າຍໃຊ້ສູດງຽບເລີຍ, ໄດ້ຜົນກັບເມຍ ໄດ້ຜົນກັບລູກໆ. ແລ້ວເຮັດແນວໃດຊັ້ນ? ເຮັດເລີຍ. ພາໄປເລີຍ. ເອົາໄປເອົາມາ ມັນກາຍເປັນວັດທະນະທຳໜຶ່ງຂອງອ້າຍທີ່ວ່າ ເດືອນໜຶ່ງເຮົາຕ້ອງໄດ້ໄປທ່ຽວນຳກັນ. ສອງເທື່ອຕໍ່ປີ, ປີໜຶ່ງຕ້ອງມີສອງເທື່ອທີ່ຈະໄປທ່ຽວຕ່າງປະເທດນຳກັນ. ອັນນີ້ກໍມາຈາກການທີ່ເຮົາເວົ້າໜ້ອຍລົງ, ຕັ້ງໃຈຖອນເງິນພຸ້ນນະ, ຕັ້ງໃຈເຮັດວຽກພຸ້ນນະ, ແລ້ວວາງແຜນໄປເລີຍ, ຊິພາໄປເກາະຣາວາເດີ ຢູ່ມາເລເຊຍ. ອ້າຍກໍຣີເສີດມາ, ເຊິ່ງເປັນເກາະໜຶ່ງທີ່ລູກຊາຍປະທັບໃຈແຮງວ່າຢາກກັບໄປອີກ, ເປັນບ່ອນທີ່ແບບວ້າວທີ່ສຸດເລີຍ. ປະມານຈັ່ງຊີ້. ອ້າຍບໍ່ໄດ້ສັນຍາວ່າຊິພາເຂົາເຈົ້າໄປເດ້, ບໍ່ໄດ້ສື່ສານເດ້. ແຕ່ວ່າເຮົາມີວິໄສທັດໃນຫົວ ແລ້ວເຮົາກຳລັງສ້າງຢູ່ແລ້ວ. ໂອເຄ ຮອດເວລາໃກ້ໆມາ, ເຮົາບຸກໂຕນີ້ໄວ້ແລ້ວເດີ, ຈອງອັນນີ້ໄວ້ເດີ, ເຮັດວຽກຮ່ວມກັບເມຍ ແລ້ວກະ ໂອເຄ ເປັນເຊີໄພຣສ໌ໃຫ້ລູກ. ສຳລັບອ້າຍແມ່ນຈັ່ງຊັ້ນ, ການສື່ສານວິໄສທັດຂອງຜູ້ນຳຜູ້ໜຶ່ງຕ້ອງແມ່ນຜ່ານການກະທຳ, ຜ່ານຄວາມເຊື່ອ, ຄວາມເຊື່ອທີ່ບໍ່ຍອມລົດລະນະ. ແຕ່ເຈົ້າຈະເຊື່ອ ມັນກໍຕ້ອງເປັນວິໄສທັດທີ່ເຈົ້າເຊື່ອແທ້ໆເດ້ເນາະ, ມາຈາກເຈົ້າແທ້ໆເດ້ເນາະ, ມັນງາມແທ້ໆເດ້ເນາະ, ບໍ່ແມ່ນວິໄສທັດເພື່ອເຈົ້າຢ່າງດຽວເດ້, ທີມກໍບໍ່ເຊື່ອນຳເດ້ ແນວນັ້ນ. ສະແດງວ່າມັນຕ້ອງວິໄສທັດທີ່ແບບຄົນອື່ນສາມາດເຫັນພາບໄດ້, ຈັບຕ້ອງໄດ້ ແລະ ເຂົາເຈົ້າໄດ້ຮັບຜົນປະໂຫຍດຈາກວິໄສທັດຕົວນັ້ນນຳເຊັ່ນກັນແມ່ນບໍ່? ເຊັ່ນກັນ. ແລະ ອ້າຍຄິດວ່າ ແມ່ນວັດເວົ້າຈຸດນີ້ມາ ອ້າຍກໍໄດ້ບົດຮຽນຕື່ມອີກວ່າ ສົມມຸດເຮົາຈະສື່ສານແນວໃດ. ສຳລັບອ້າຍແມ່ນບົດຮຽນທີ່ຕົນເອງໄດ້ກໍຄືຕ້ອງສື່ສານເລື້ອຍຂຶ້ນນະ. ເພາະເຮົາບໍ່ສາມາດຄິດວ່າທີມງານຈະເຂົ້າໃຈສິ່ງທີ່ເຮົາຢາກສ້າງໄດ້ຢູ່ສະເໝີ. ຄັນຊັ້ນຈະສື່ສານເລື້ອຍຂຶ້ນ, ສື່ສານແນວໃດ, ຕ້ອງໄດ້ປັບຢູ່ສະເໝີນະ. ຮູ້ສຶກວ່າຕອນນີ້ສຳລັບອ້າຍເອງ ທັງຄາຕາລິສ ແລະກະລາວນິວເວຟໄດ້ ຢາກໃກ້ຊິດຄືນ, ຢາກເຂົ້າມາຄືນ, ເພາະເຮົາຫຍຸ້ງວຽກຫຼາຍ ແລະບາງເທື່ອເຮົາລືມວ່າສື່ສານແນວໃດ, ເຮົາຈະໄປໃສນຳກັນ. ບາງທີມັນເປັນຈັ່ງຊີ້, ບໍ່ວ່າວິໄສທັດເຮົາງາມປານໃດ, ແຕ່ເຮົາຂາດການສື່ສານ, ຂາດການໂອ້ລົມ, ຂາດການດຶງການມີສ່ວນຮ່ວມ, ລະດັບການມີສ່ວນຮ່ວມກໍຫຼຸດລົງໄດ້. ອ້າຍມາຄິດຈັ່ງຊີ້ນະ, ວັດວ່າບໍ່? ເຫັນດີບໍ່? ເຫັນດີເລີຍ. ເຮົາຊິໄປໃສຫັ້ນນະ, ທີມກໍຢາກຮູ້ແລ້ວໄປແນວໃດແມ່ນບໍ່? ອ້າຍຄິດວ່າຢາກດຶງການມີສ່ວນຮ່ວມຂອງທີມເຂົ້າມາຕື່ມນະຕອນນີ້ ໃນການສ້າງນຳກັນເດີ, ເຮົາເປັນເຈົ້າການນຳກັນເດີ. ອັນນີ້ເປັນບົດຮຽນທີ່ອ້າຍໄດ້ໃນປີນີ້, ພະຍາຍາມຢູ່. ແມ່ນ ຫຼາຍໆຄົນກໍມີມຸມມອງເລື່ອງການສື່ສານທີ່ແຕກຕ່າງກັນ. ບາງທີເຮົາຄິດວ່າເຮົາສື່ສານດີເນາະ ອ້າຍຕູ້ເນາະ ເຮົາຄິດວ່າເຮົາສື່ສານຊັດເຈນອອກໄປລະ ແມ່ນ ແຕ່ຜ່ານຫຼາຍຄອດຫຼາຍຄົນ ຄວາມໝາຍປ່ຽນ ວິໄສທັດຈາກເຮົາວາດໄວ້ ຂຽນໄວ້ບັກຄັກ ສ້າງໄວ້ບັກຄັກ ຜ່ານ ຍ້ອນການສື່ສານບໍ່ດີ ເຮັດໃຫ້ວິໄສທັດເຮົາຜິດພ້ຽນໄປໄດ້ເນາະ. ເປັນໄປໄດ້ ແລະມັນເປັນໄປໄດ້ທີ່ຄົນຈະບໍ່ເຂົ້າໃຈ. ສອງມາແມ່ນ ອ້າຍຄິດວ່າອີກຈຸດໜຶ່ງທີ່ສຳຄັນ ກໍບໍ່ແມ່ນບໍ່ເຂົ້າໃຈຢ່າງດຽວໃດ໋ ກໍຕ້ອງແມ່ນໂຕຜູ້ນຳເອງ ຜູ້ນຳພາເອງ. ອັນນີ້ອ້າຍຂໍຍົກຕົວຢ່າງອ້າຍ ແລະເຊື່ອວ່າຫຼາຍໆຄົນທີ່ເປັນຫົວໜ້າທີມ ທີ່ເປັນເຈົ້າຂອງບໍລິສັດ ເຈົ້າຂອງອົງກອນ ຫຼືລະດັບໃຫຍ່ກວ່ານັ້ນ ບໍ່ໄດ້ໝາຍເຖິງຜູ້ນັ້ນຈະມີວິໄສທັດທີ່ຈະແຈ້ງຊັດເຈນສະເໝີໄປໃດ໋. ມັນກໍເປັນຂະບວນການແມ່ນບໍ່? ເຮົາຄ່ອຍໆສ້າງ ຄ່ອຍໆປະຕິດປະຕໍ່ແມ່ນບໍ່? ແຕ່ອ້າຍຄິດວ່າສຳຄັນແມ່ນໃຫ້ທີມຮູ້ນຳຢ່າງຈິງໃຈວ່າ ມັນເປັນປະມານນີ້ຕອນນີ້ນະ ແຕ່ວ່າອີກຈັກໜ້ອຍມັນອາດຈະປັບ ອີກຈັກໜ້ອຍມັນອາດຈະປ່ຽນ ອີກຈັກໜ້ອຍຮູບຊົງມັນອາດຈະຊັດເຈນຂຶ້ນ. ເພາະມັນບໍ່ສາມາດກຳນົດໄດ້ ແລ້ວຍຶດວ່າຕາຍໂຕເລີຍເດ້ວ່າມັນຈະເປັນແນວນີ້ ຍຸກນີ້ເນາະ ວ່າ ກໍເລີຍວ່າ ອ້າຍຄິດວ່າອັນໜຶ່ງທີ່ສຳຄັນແມ່ນ ຄວນຮັບຮູ້ຄືກັນວ່າ ຜູ້ນຳພາຫັ້ນແຫຼະກຳລັງສ້າງວິໄສທັດນັ້ນໄປນຳທາງ. ບໍ່ແມ່ນວ່າຂ້ອຍມີພາບສົມບູນແບບໄວ້ແລ້ວໃດ໋. ຜູ້ນຳຜູ້ໜຶ່ງຕ້ອງກ້າຮັບຮູ້ ແຕ່ວ່າ ແລະມັນກໍເລີຍຈະກາຍເປັນວ່າ ເຈົ້າຈິງໃຈ ແລະກ້າຈະສື່ສານກັບທີມສ່ຳໃດເນາະ ຈຶ່ງຈະບອກວ່າ ເຮົາຄິດວ່າຈະໄປທາງນີ້ ແຕ່ວິທີການນະຈະມີການປັບໄປນຳທາງ. ຍຸກນີ້ມັນຕ້ອງການເດ້ເນາະ ຍຸກນີ້ບໍ່ມີຫຍັງແນ່ນອນເນາະ ລະດັບຄວາມແນ່ນອນນີ້ ໂອ້ ຖືວ່າວັດໄດ້ ເຮັດໃຫ້ເຮົາອຸກໃຈເລີຍຕອນນີ້ນະ. ເຮົາຄິດວ່າມື້ອື່ນຈະເປັນແນວນີ້ ແຕ່ມັນສາມາດປີ້ນໄປເລີຍ. ຝາມືເປັນຫຼັງມື ຄືເຮົາຮ່ວມງານກັນຜ່ານ ໜ້າມືເປັນຫຼັງມືເລີຍ. ມີການປັບປ່ຽນຕະຫຼອດເວລາ. ແມ່ນໆໆ ຊຶ່ງເປັນສິ່ງສຳຄັນ. ຄັນຖ້າເຮົາຍຶດຕິດກັບພາບເກົ່າໆຫຼາຍເນາະ ມັນກໍຊິເຮັດໃຫ້ເຮົາໄປເຖິງເປົ້າໝາຍໄດ້ຍາກ. ແຕ່ຍັງໄງ ຄັນຖ້າເຮົາປັບປ່ຽນໄປຕາມສະຖານະການ ໄປຕາມ ປັບປ່ຽນເປີດໃຈນະ ແລ້ວອ້າຍຄິດວ່າປັບປ່ຽນເປີດໃຈຈາກຜູ້ນຳພາພ້ອມ ແລະທີມງານກໍຕ້ອງແມ່ນທີມທີ່ພ້ອມພ້ອມໃດ໋ເນາະ. Catalyst Partner ຄືຍົກຕົວຢ່າງຂອງເຮົານີ້ນະ ວ່າເຮົາໂຊກດີໃດ໋ ທີ່ພວກນ້ອງ ແລະທີມງານທຸກຄົນ ຍຸກໃໝ່ energy ໄປນຳກັນໄດ້ ພ້ອມປັບປ່ຽນໄວ ເຂົາເຈົ້າເອີ້ນວ່າ agile ຂະໜາດເລີຍ ປັບປຶບປັບນຳກັນໄດ້. ເຊິ່ງມັນເປັນຄວາມໂຊກດີຂອງພວກອ້າຍ ຂອງທີມໃດທີມໜຶ່ງທີ່ມີທີມງານທີ່ພ້ອມລຸຍ ປັບປ່ຽນໄດ້ໄວ ເປີດໃຈຮັບ. ເອົ້າ ກໍດຽວວ່າຊິໄປທາງນີ້ ບັດນີ້ຄືມາບອກພວກເຮົາຊິປັບຈັ່ງຊີ້ ໂດຍຕ້ອງໄດ້ປັບຍ້ອນວ່າຈັ່ງຊີ້ຈັ່ງຊີ້ ແລ້ວພວກນ້ອງປັບນຳໄດ້ ແລະທີມງານທີ່ສາມາດປັບໂຕໄດ້ໄວຈັ່ງຊັ້ນຫັ້ນນະ ເປີດໃຈຈັ່ງຊັ້ນນະ ເປັນທີມງານໃນຝັນຂອງຍຸກນີ້. ເປັນທີມງານໃນຝັນຂອງຍຸກນີ້ ເພາະວ່າ ຢາກໃຫ້ມື້ອື່ນເປັນຄືມື້ນີ້ ຢາກໃຫ້ປີໜ້າເປັນຄືປີນີ້ ມັນເປັນຈັ່ງຊັ້ນບໍ່ໄດ້ແລ້ວນະ ຍຸກນີ້ນະ. ຕ້ອງໄດ້ກ້າເນາະ ຕ້ອງກ້າເປີດໃຈ. ເຮົາບໍ່ຮູ້ໄດ້ວ່າທຸລະກິດເຮົາ Catalyst Partner ຈະເປັນຫັນປ່ຽນເປັນທຸລະກິດແນວໃດໄດ້ອີກ. ແຕ່ເຮົາຕ້ອງເປີດໃຈວ່າ ຫຼັກໆເຫດຜົນທີ່ເຮົາຈະເຮັດ reason ຂອງເຮົາ why ຂອງເຮົາຫັ້ນນະ ໃນການດຳເນີນທຸລະກິດ ໃນການເຮັດສິ່ງໃດສິ່ງໜຶ່ງ ຖ້າມັນແຂງແຮງ ເຂັ້ມແຂງ ຊັດເຈນພໍ ມັນຈະຊ່ວຍໃນການປັບໂຕຂອງເຮົາດອກ. ເຊິ່ງກໍເປັນສ່ວນໜຶ່ງຂອງອົງປະກອບຂອງອັນຜູ້ນຳຜູ້ໜຶ່ງຢູ່ ຕ້ອງ innovate ສ້າງນະວັດຕະກຳ ຕ້ອງກ້າ anticipate ຕ້ອງກ້າຄາດວ່າແມ່ນຫຍັງກຳລັງຈະມາ ຕ້ອງກ້າຕຽມການປັບໂຕນະ ກ້າລຸຍນະ ກ້າລຸຍ ແຕ່ວ່າກໍບວກກັບວ່າກ້າຮັບສິ່ງທີ່ມັນຈະເກີດຂຶ້ນພ້ອມ. ຄວາມກ້າກໍມີສ່ວນວັດ ຄວາມກ້າກໍມີສ່ວນ. ສະແດງວ່າອ້າຍຕູ້ກ່າວມາ ສິ່ງທີ່ອ້າຍຕູ້ກ່າວມານີ້ລ້ວນແລ້ວໝາຍເຖິງສະກິລ ທັກສະ ຫຼື ຄຸນສົມບັດທີ່ຜູ້ນຳຜູ້ໜຶ່ງ ນັກບໍລິຫານຜູ້ໜຶ່ງຈະຕ້ອງໄດ້ມີເລີຍເນາະ. ກໍມີ ແມ່ນ ມັນກໍເປັນອົງປະກອບທີ່ສຳຄັນ ອ້າຍຄິດວ່າ ແຕ່ວ່າຊິກຳນົດວ່າມີອັນໃດແດ່ເນາະ ມັນກໍຊິເວົ້າໄດ້ຍາກຢູ່ ເພາະວ່າມັນຂຶ້ນກັບ ມັນກໍມີຫຼາຍໂມເດວ ຄືເຮົາໄດ້ແລກປ່ຽນລະວັດວ່າ ເຈົ້າຕ້ອງມີຫ້າລະດັບເດີ ເຈົ້າຕ້ອງມີ quality characteristic ນີ້ເດີຫັ້ນນະ ມີຫຼາຍຢ່າງທີ່ກຳນົດໄດ້ຢູ່. ແຕ່ອັນທີ່ສຳຄັນສຳລັບອ້າຍແມ່ນ ເຈົ້າຕ້ອງມີທັກສະທີ່ຈະຮຽນຮູ້ເຂົ້າໃຈຕົວເອງ self aware leader ນະ ເປັນຜູ້ທີ່ນຳພາຄົນອື່ນ ແລະເປັນຜູ້ທີ່ຈະນຳໃຊ້ສະກິລອື່ນໆໄດ້ດີທີ່ສຸດ. ຕ້ອງຮັບຮູ້ຕົວເອງນະ ເຂົາເຈົ້າເອີ້ນວ່າ self aware ເດ້. ຮັບຮູ້ຕົວເອງ lead ຕົວເອງ ຫຼັງຈາກນັ້ນຈຶ່ງໄປທ້ອນສະກິລອື່ນໆທີ່ເຮົາສາມາດ search ໄດ້ ຮຽນໄດ້ແຫຼະຕອນນີ້ເນາະ ວ່າສະກິລຫຍັງສຳຄັນກັບທຸລະກິດເຈົ້າ. ຫຼາຍຈຸດເດ້ນີ້ ເຮົາແລກປ່ຽນກັນ. ແຕ່ເມື່ອກີ້ເຮົາແລກປ່ຽນກັນຫຼາຍຈຸດເນາະ ແຕ່ເຮົາຍັງຂາດຈຸດໜຶ່ງ. ແນ່ນອນປາສະຈາກບໍ່ໄດ້ເລື່ອງຄວາມທ້າທາຍ ເລື່ອງຄວາມຫຍຸ້ງຍາກຕ່າງໆໃນການບໍລິຫານເນາະ ອ້າຍຕູ້ແມ່ນບໍ່? ແມ່ນ. ໂດຍສະເພາະເລື່ອງການບໍລິຫານຄົນ. ຄວາມທ້າທາຍທີ່ອ້າຍຕູ້ຜະເຊີນໃນໄລຍະຜ່ານມາໃນການບໍລິຫານ ໃນການນຳພາຕ່າງໆ ເປັນແນວໃດແດ່? ມີຫຍັງແດ່ແມ່ນບໍ່? ແກ້ໄຂແນວໃດ? ເຊິ່ງວ່າຫຼາຍໆຄົນກໍໜ້າຈະ ໂອເຄ ອາດຈະຢາກຮູ້ເລີຍແຫຼະ. ໄດ້ ໄດ້ ແມ່ນ ເຮົາ ທີ່ຈິງຄົນກໍມີຫຼາຍແບບ ຫຼາຍຮູບການອີ່ຫຼີເນາະ ຫຼາຍສະໄຕທີ່ແຕກຕ່າງກັນແມ່ນບໍ່? ຮູບແບບທີ່ແຕກຕ່າງກັນ. ຄັນຊິເວົ້າເອົາຈຸດທ້າທາຍກ່ອນຊະເນາະ ໂດຍ ທີ່ອ້າຍຄົ້ນພົບເດີ ສິ່ງທີ່ທ້າທາຍແມ່ນ ຂໍເວົ້າແບບກົງໄປກົງມາ ບາງເທື່ອຄົນເຮົາທຸກຄົນ ລວມທັງອ້າຍ ໃຜໆກໍຕາມໃນໂລກນີ້ ສິ່ງໜຶ່ງທີ່ເຮັດໃຫ້ເຮັດວຽກນຳກັນ ຢູ່ນຳກັນຍາກຫຼາຍ ແມ່ນຄົນສ່ວນຫຼາຍຈະຄິດເຖິງຕົວເອງຫຼາຍໂພດ. ບໍ່ຢາກໃຊ້ຄຳວ່າເຫັນແກ່ໂຕ ແຕ່ໃຊ້ຄຳວ່າເຮົາຈະຄິດ inward ຫຼາຍ ຄິດກ່ຽວກັບຕົວເອງ ຄິດຫາຕົວເອງຫຼາຍ. ເຮົາເຮັດແລ້ວເຮົາຊິໄດ້ຫຍັງ? ເຮົາເຮັດແລ້ວເຮົາຊິໄດ້ຫຍັງ? ຂ້ອຍຮູ້ສຶກແນວໃດ? ໃສ່ໃຈຄວາມຮູ້ສຶກຂ້ອຍໄດ້ແມ້ ແມ່ນບໍ່? ກໍເລີຍບາງເທື່ອເຮົາລືມໄປວ່າ ທີ່ຈິງແລ້ວມັນກວ້າງກວ່ານັ້ນ ມັນໃຫຍ່ກວ່ານັ້ນ. ທີ່ຈິງແລ້ວເຮົາຄວນຈະຄິດເຖິງຄົນອື່ນແດ່. ອ້າຍຄິດວ່າໂຕນີ້ເປັນສິ່ງທີ່ທ້າທາຍ. ເປັນຫຍັງຈຶ່ງກ້າເວົ້າ? ຍ້ອນວ່າຕົວເອງກໍເຄີຍເປັນຈັ່ງຊັ້ນ. ເຄີຍເປັນທີ່ວ່າເຮົາໄປໃສກະຢ່າ ເຮົາຈະຄິດວ່າ ຂ້ອຍຊິໄດ້ຫຍັງ? ມັນກ່ຽວກັບຂ້ອຍແນວໃດນີ້ ແມ່ນບໍ່? ສຳລັບອ້າຍມັນມີຜົນຕໍ່ຄວາມເຫັນອົກເຫັນໃຈ. ສະແດງວ່າຍຸກນີ້ ສິ່ງທີ່ທ້າທາຍນີ້ເປັນສິ່ງທ້າທາຍທີ່ຜູ້ນຳພາ ຫຼືວ່າທີມງານ ຫຼືວ່າອົງກອນຕ້ອງໄດ້ໃສ່ໃຈໄດ໋. ຈະເຮັດແນວໃດໃຫ້ທີມຮູ້ສຶກວ່າເຫັນອົກເຫັນໃຈກັນຫຼາຍຂຶ້ນ ແຄກັນຫຼາຍຂຶ້ນ ແລະກະຖອຍອອກມາຈາກຕົວເອງຫຼາຍກວ່າເກົ່າ. ຂ້ອຍຢູ່ເພື່ອທີມ, ຂ້ອຍເຮັດເພື່ອສ່ວນລວມ, ຂ້ອຍເຮັດເພື່ອອົງກອນ, ຍົກຕົວຢ່າງຈັ່ງຊີ້ຫັ້ນນະ. ຂ້ອຍພ້ອມທີ່ຈະ manage emotion ຂອງຂ້ອຍ, ຂ້ອຍພ້ອມທີ່ຈະ manage ຕົວເອງ, ບໍລິຫານຕົວເອງ ເພື່ອໃຫ້ມາແລ້ວປະກອບສ່ວນເຕັມທີ່ກັບທີມ, ຍົກຕົວຢ່າງຈັ່ງຊີ້. ແມ່ນບາງເທື່ອ ຄວາມທ້າທາຍແມ່ນຈຸດນີ້ແຫຼະ, ເຮົາຄິດ inward ຫຼາຍນະ, ເຊິ່ງມັນຈະກ່ຽວຂ້ອງກັບທັດສະນະຄະຕິ, ກ່ຽວຂ້ອງກັບ mindset ເດ້ເນາະ. ຖ້າເຮົາໄດ້ຢູ່ໃກ້ຜູ້ໃດຜູ້ໜຶ່ງເນາະ, ວັດຈະຮູ້ສຶກແມ່ນບໍ່? ທີ່ມີຄວາມໂອບອ້ອມອາລີ, ຄິດເຜື່ອແຜ່, ມີທັດສະນະຄະຕິທີ່ດີ ແມ່ນຕະ? ເຮົາຢາກເລືອກຜູ້ນັ້ນຫຼາຍກວ່າສະກິວຜູ້ໃດ ແມ່ນບໍ່? ແຕ່ບາງທີກໍມັນກໍທ້າທາຍຢູ່ ກ່ອນຜູ້ໃດຜູ້ໜຶ່ງຈະອອກຈາກຈຸດນີ້ໄປຫາຈຸດທີ່ວ່າຄິດກວ້າງ, ມີ mindset ທີ່ grow, ພ້ອມເຕີບໂຕ, ຮັບ feedback, ຮຽນຮູ້ຢູ່ສະເໝີ, ເປີດໃຈຮັບຄວາມທ້າທາຍຫັ້ນນະ. ແທນທີ່ຈະ resist, ແທນທີ່ຈະຕ້ານ, ແທນທີ່ຈະແບບຄິດແບບຈຳກັດວ່າຊັ້ນຊະ. ມັນກໍເລີຍກາຍເປັນຄວາມຄິດປິດ ແທນທີ່ຈະຄິດເປີດ, ເປັນຄວາມທ້າທາຍໜຶ່ງທີ່ອ້າຍເຈີນະ, ທີ່ອ້າຍເຈີໃນການເຮັດວຽກກັບຫຼາຍໆຄົນ ໃນຫຼາຍໆທີມງານ, ບໍ່ວ່າຈະຢູ່ໃນໂຄງການຮູບເງົາ. ສົມມຸດວ່າ 40-50 ຄົນທີ່ອອກກອງຖ່າຍຮູບເງົາເລື່ອງໜຶ່ງນຳກັນ, ນ້ອງຄິດເບິ່ງວ່າແຕ່ລະຄົນຈະຄິດຫຍັງແດ່ ແມ່ນບໍ່? ແມ່ນ. ແລະສິ່ງທີ່ເຮົາຕ້ອງການສຳລັບອ້າຍຄິດເດ້ ແມ່ນຄົນທີ່ຄິດ positive, ຄົນທີ່ຄິດໃນທາງທີ່ດີ, ຄົນທີ່ຄິດຫາທາງແກ້ໄຂບັນຫາໃຫ້ຫຼາຍໆທີ່ສຸດ. ບໍ່ແມ່ນຄິດວ່າແມ່ນຫຍັງຕ້ອງມານີ້ວະ ເມື່ອຍເດ້ ເພຍເດ້ ແມ່ນບໍ່? ກູຊິໄດ້ຫຍັງວະ ຄ່າໃຊ້ຈ່າຍ ຄ່າແຮງສ່ຳນີ້ໜຶ່ງ ຊິເອົາຫຍັງແທ້ໆ ແມ່ນບໍ່? ແຕ່ຕ້ອງປະຕິເສດບໍ່ໄດ້ ແລ້ວມັນເປັນຄວາມເປັນຈິງວ່າໃນໂລກນີ້ມັນຈະມີຄົນທີ່ຄິດແບບນີ້ຫຼາຍນະ. ສຳລັບອ້າຍແມ່ນ ຄັນຢູ່ໃນຫັ້ນຄິດ positive ຄິດໄປໃນທາງວ່າມາລຸຍນຳກັນເຕັມທີ່ໄດ້ຫຼາຍຂຶ້ນຫັ້ນນະ. ອັນນີ້ຄິດເຖິງພາບກອງຖ່າຍກອງໜຶ່ງເດ້ ມັນຈະອັນນັ້ນໃດ ມັນຈະແບບ ວ້າວ ຫຼາຍກວ່າເກົ່າ. ຄວາມທ້າທາຍໜຶ່ງທີ່ອ້າຍຄິດອອກຕອນນີ້ ຍອມຮັບວ່າຍັງມີຫຼາຍອັນຢູ່. ສະແດງວ່າອາດຈະກ່ຽວຂ້ອງກັບ fixed mindset ບໍ່ນີ້ ທີ່ເຮົາກຳລັງເວົ້າກັນນີ້. ແມ່ນ ກຳລັງຂຶ້ນເລີຍ ກຳລັງຂຶ້ນເລີຍ. ສະແດງວ່າຫຼັກຄິດ ແນວຄິດ ຫຼືວ່າ mindset ຂອງເຮົາ ມັນມີຜົນຕໍ່ກັນແລະກັນຫຼາຍເຕີບເນາະ ແມ່ນບໍ່ອ້າຍຕູ້? ໂດຍສະເພາະໃນເລື່ອງຂອງພາວະຄວາມເປັນຜູ້ນຳຜູ້ໜຶ່ງ ໂດຍສະເພາະຄັນຜູ້ນຳຜູ້ໜຶ່ງເຂົາເຈົ້າມີ fixed mindset ຫຼືວ່າຫຼັກຄິດແບບຍຶດຕິດຈົນເກີນໄປເນາະ ກໍຊິສົ່ງຜົນອີກ ສົ່ງຜົນທາງລົບຕໍ່ທີມຫຼາຍເຕີບ. ຜູ້ທີ່ມີ positive mindset ຫຼືວ່າ growth mindset ຫຼັກຄິດແບບເຕີບໃຫຍ່ ກໍຊິສົ່ງຜົນທາງບວກຕໍ່ທີມງານ ແລ້ວກໍຊິແຜ່ຂະຫຍາຍໃຫ້ກັນໄດ້ເນາະ. ມີຜົນແນ່ນອນເລີຍ. Energy ຂອງເຮົາ ຄວາມຄິດຂອງເຮົາເນາະ positivity ຫຼືວ່າ energy ຂອງເຮົານີ້ນະ ມັນ contagious ພາສາອັງກິດແມ່ນ ມັນຈະສົ່ງຕໍ່ຫາຄົນອື່ນໄດ້ງ່າຍ ງ່າຍກວ່າຫວັດອີກ. ສົມມຸດຢູ່ໃນຫ້ອງໃດຫ້ອງໜຶ່ງ ເຮົາເຂົ້າມາ ເຮົາເປັນຫວັດແມ່ນບໍ່? ອີກບໍ່ດົນດອກ ຄັນເຮົາຢູ່ນຳກັນດົນໆ ມັນຈະຕິດກັນ. ຄວາມຮູ້ສຶກ ຫຼືວ່າ energy emotion ກໍຊິເປັນແບບນັ້ນແຫຼະ. ຄັນຊັ້ນໃນເມື່ອເປັນຈັ່ງຊັ້ນ ເຈົ້າເຂົ້າໄປຫ້ອງໃດ ເຈົ້າເລືອກໄດ້ໃດວ່າເຈົ້າຈະເຂົ້າມາດ້ວຍ energy ທີ່ແບບເມື່ອຍເພຍ ຫຼື energy ທີ່ແບບ ໂອເຄ ພ້ອມລຸຍ ຄຶກຄັກ ຕັ້ງໃຈ ມາ ບັນຫາຢູ່ໃສ ມາແກ້ນຳກັນດູ. Energy ຂອງເຈົ້າທີ່ເຈົ້າເອົາມາໃຫ້ພື້ນທີ່ໃດໜຶ່ງນະ ມັນມີຜົນຕໍ່ energy ຢູ່ໃນຫ້ອງນັ້ນ. ອັນນີ້ແມ່ນສູດທີ່ອ້າຍໃຊ້ເລີຍໄດ໋. ຫຼາຍໆເທື່ອທີ່ຊ່ວງຫຼັງໆ ຄົນຈະວ່າ ເຈົ້າເອົາ energy ມາແຕ່ໃສ ເຈົ້າເອົາພະລັງງານມາແຕ່ໃສ ເຈົ້າເອົາຄວາມກະຕືລືລົ້ນເຫື່ອແຮງມາແຕ່ໃສ. ອ້າຍຄົ້ນພົບຈັ່ງຊີ້ ແລະ ອ້າຍພະຍາຍາມສະເໝີວ່າ ພື້ນທີ່ທີ່ເຮົາໄປ ໂດຍສະເພາະຢູ່ໃນຫ້ອງເທຣນນິງ ທີ່ຊ່ວງຫຼັງໆມານີ້ ອ້າຍໄດ້ໄປພໍ້ຄົນຫຼາຍໆຄົນ ເຮົາໄປພື້ນທີ່ໃດກໍຢ່າ ຂ້ອຍມາດີເດີ energy ຂ້ອຍມາພ້ອມມອບໃຫ້ເດີ ຂ້ອຍຄິດດີເດີ ຕັ້ງໃຈມາໃຫ້ແທ້ເດີ ດີກວ່າມາກັງວົນກັບຕົວເອງເດ້ເນາະ. ໂອ້ ເຊັດມື້ນີ້ເປັນຈັ່ງໃດ ນຸ່ງເຄື່ອງຄັກບໍ່ວະ ເຂົາເຈົ້າຊິນັບຖືເຮົາບໍ່ວະ ເຂົາເຈົ້າຊິໃຫ້ກຽດເຮົາບໍ່ວະ. ອັນນີ້ມັນຄິດແບບໄປໃນທາງລົບ. ຄືທາງບວກຄື ມາ ຂ້ອຍມາພ້ອມຄວາມຮູ້ສຶກດີ ເອົາພະລັງງານດີໆມາໃຫ້ ຍ່າງເຂົ້າປະຕູໄປ ຂ້ອຍມີຜົນຕໍ່ພະລັງງານຂອງພື້ນທີ່ນີ້ນະ. ສ່ວນຫຼາຍຊິເປັນຈັ່ງຊັ້ນ. ອ້າຍວ່າ energy ສຳຄັນ ພະລັງງານທີ່ ຄວາມຮູ້ສຶກຊະ ຂໍເອີ້ນວ່າຄວາມຮູ້ສຶກຊະ. ດຽວຊິເວົ້າພະລັງງານ ມັນຄືແບບພະລັງວິເສດ ຄວາມຮູ້ສຶກຂອງເຮົານີ້ແຫຼະ. ພາວະຄວາມຮູ້ສຶກຂອງເຮົາມີຜົນຕໍ່ພາວະຄວາມຮູ້ສຶກຂອງຄົນອື່ນນະ. ວັດເຫັນດີບໍ່? ສົມມຸດວັດນັ່ງບູດຢູ່ແມ່ນນີ້ ການສຳພາດນີ້ກໍໄປອີກແບບໜຶ່ງເລີຍນະນີ້. ໂອເຄ ມັນມີຜົນ ມັນມີຜົນຕໍ່ກັນ. ຄົນເບິ່ງພຸ້ນນະກໍຊິຮູ້ນຳ. ແມ່ນ ຄົນເບິ່ງ ຫຼືວ່າທີມງານເຈມ ເອສ ຢູ່ນີ້ກໍຊິຮູ້ສຶກໄປນຳວ່າ ຊີຣຽສເກີນໄປແລ້ວບໍ່ນີ້ ແມ່ນບໍ່? ມາບູດໃສ່ກັນແມ່ນບໍ່? ຄົນເບິ່ງຢູ່ອອນລາຍຄືກັນເນາະ ກໍຊິຮູ້ສຶກ energy ຂອງເຮົາຄືກັນ. ແມ່ນເນາະ. ສຳຄັນ. ສະແດງວ່າພະລັງງານ ຫຼື ຄວາມຮູ້ສຶກຂອງຄົນເຮົາສົ່ງຜົນຕໍ່ກັນໄດ້ ແລະ ມັນມີຄວາມສຳຄັນຫຼາຍ ແຕ່ມັນກໍຫຼີກລ່ຽງບໍ່ໄດ້ ໃນເວລາເຮົາເຮັດວຽກເນາະ. ບາງຄົນເຮົາເຮັດວຽກພາຍໃຕ້ຄວາມກົດດັນ ຄວາມເມື່ອຍ ກະຊັ້ນອາດຈະນຳໄປສູ່ຄວາມຂັດແຍ່ງ ຄວາມບໍ່ເຂົ້າໃຈກັນໃນບ່ອນເຮັດວຽກໄດ້. ແລະ ໃນອ້າຍຕູ ໃນຖານະທີ່ວ່າອ້າຍຕູເປັນຜູ້ນຳຜູ້ໜຶ່ງ ຜູ້ບໍລິຫານຜູ້ໜຶ່ງ ອ້າຍຕູເປັນຜູ້ຢູ່ທາງກາງເລີຍແຫຼະ ອ້າຍຕູຈະແກ້ໄຂ ຫຼືວ່າຈັດການເລື່ອງເຫຼົ່ານີ້ໄດ້ແນວໃດ? ເພາະວ່າກະປະຕິເສດບໍ່ໄດ້ເນາະ ເລື່ອງການເຮັດວຽກມັນກໍອາດຈະມີຊ່ວງກະທົບກະທັ່ງກັນແດ່. ໜຶ່ງມາເລື່ອງກະຕ່າງຄົນກໍຕ່າງເອົາໃຈໃສ່ວຽກວ່າຊັ້ນຊະເນາະ. ຂ້ອຍກໍຕັ້ງໃຈເຮັດວຽກຢູ່ ແຕ່ຄວາມຄຽດ ຄວາມກົດດັນ ຄວາມອິດເມື່ອຍ ມັນເຮັດໃຫ້ເຮົາສົ່ງຜົນຕໍ່ການສື່ສານຂອງເຮົາ. ແນ່ນອນ ແນ່ນອນ ທີ່ຖາມກໍເຄີຍເປັນເນາະ. ແນ່ນອນ ທຸກຄົນ ໃຜບໍ່ເຄີຍເປັນນີ້ແມ່ນຂີ້ຕົວະ. ບາງທີກັບໄປເຮືອນແລ້ວ ແມ່ນ ຊີ້ນະ ແມ່ນ ມັນລະດັບຕົວເອງ ແລະ ລະດັບການບໍລິຫານທີມນຳເນາະ. ດຽວຊິຂໍເລີ່ມຈາກຈຸດທຳອິດ ແນ່ນອນ ແລະ ເຫັນດີກັບວັດເລີຍ ຄວາມຮູ້ສຶກຂອງເຮົາ ຄວາມກົດດັນ ວຽກມັນຫຼາຍ ມັນລົ້ນ ເຮົາພາດບາງເທື່ອບໍ່ທັນພ້ອມ ຫຼືບໍ່ມີທັກສະທີ່ຈະບໍລິຫານວຽກໄດ້ເຕັມທີ່ເທື່ອ ມັນກໍເລີຍເຮັດໃຫ້ຮູ້ສຶກ overwhelm ຫຼືວ່າແບບມັນລົ້ນ ແລ້ວມັນກໍເລີຍເພຍ ມັນກໍເລີຍເມື່ອຍ ຫງຸດຫງິດແມ່ນບໍ່? ຕອນເຮົາອາລົມບໍ່ດີ ຫງຸດຫງິດ ຄຸນນະພາບຂອງການສື່ສານເຮົາເປັນແນວໃດ? ແທນທີ່ຈະເວົ້າດີໆອອກໄປກໍວ່າ ເນາະ ຄຳເວົ້າສັ້ນໆ ບໍ່ໄດ້ນະຕອນນີ້ ເຮົາເວົ້າຈັ່ງຊີ້ບໍ່ໄດ້ ບໍ່ໄດ້ ເຫັນບໍ່? ຄວາມຮູ້ສຶກທາງເລິກຂະໜາດມັນຈະເປັນຈັ່ງຊັ້ນ. ອາລົມຄວາມຮູ້ສຶກມີຜົນຕໍ່ການສື່ສານເຮົາແນ່ນອນ ແຕ່ສຳລັບອ້າຍ ທີ່ສຳລັບທີມທີ່ອັນນ່າ ບໍ່ວ່າຢູ່ກອງຖ່າຍ ບໍ່ວ່າຈະຢູ່ອັນນ່າ Lao New Wave ບໍ່ວ່າຈະຢູ່ອັນນ່າ Catalyst Partner ວິທີການທີ່ອ້າຍໃຊ້ຄືຊິແມ່ນອ້າຍພະຍາຍາມຈະເອົາຄວາມນິ່ງຄວາມເຢັນເຂົ້າສູ່ໄວ້ທີ່ສຸດເລີຍນະ. ຄືຊິບໍ່ເຂົ້າໄປບວກ ຊິບໍ່ເຂົ້າໄປແຮ່ງໃຫ້ມັນຮ້ອນຂຶ້ນ. ສົມມຸດວ່າທີມມີປະຕິກິລິຍາ ທີມມີຄວາມບໍ່ເຂົ້າໃຈກັນ ຫຼືສື່ສານຮູ້ສຶກວ່າປະທະກັນ ຫຼືແຮງຂຶ້ນ ຍົກຕົວຢ່າງຊີ້ ສູດອ້າຍເດ້ ຈະແມ່ນອັນນ່າ ອາດຈະບໍ່ແມ່ນສູດທີ່ດີທີ່ສຸດ ແຕ່ວ່າວິທີທີ່ອ້າຍໃຊ້ຈະແມ່ນ ຢາກຂໍເປັນຜູ້ທີ່ນິ່ງສຸດໃນສະຖານະການນັ້ນໆນະ. ບາງເທື່ອເຮັດໄດ້ ບາງເທື່ອກໍຍາກຢູ່ ມັນຕ້ອງໄດ້ບໍລິຫານອາລົມຂອງເຮົາຂະໜາດໃດນະ. ຕົວນີ້ແຫຼະຈຶ່ງວ່າ EQ ເຂົ້າມາຊ່ວຍ ລີເດີຜູ້ໜຶ່ງຕ້ອງມີ EQ ສູງ ແລ້ວກະພະຍາຍາມຢາກເອົາຕົວເອງເປັນກາງວ່າ ບາງເທື່ອມັນບໍ່ໄດ້ຮ້າຍແຮງປານນັ້ນຕິເບາະ ແລະ ພະຍາຍາມເຫັນອົກເຫັນໃຈ ບໍ່ວ່າຈັກກີ່ຝ່າຍ ເພາະສຸດທ້າຍແລ້ວ ວິທີສື່ສານຂອງເຂົາເຈົ້າກໍສະທ້ອນສະພາວະຄວາມຮູ້ສຶກທີ່ເຂົາເຈົ້າເປັນຢູ່ຕອນນັ້ນ. ບາງເທື່ອຄຳເວົ້າ ການສື່ສານບໍ່ໄດ້ໝາຍຄວາມວ່າຈັ່ງຊັ້ນ ເຂົາເຈົ້າບໍ່ໄດ້ເປັນຈັ່ງຊັ້ນ. ພະຍາຍາມຢາກເປັນກາງ ນິ່ງໄວ້ ແລະ ພະຍາຍາມສ້າງຄວາມເຂົ້າໃຈທຸກໆຝ່າຍ. ມັນຈະເກີດຄວາມເຫັນອົກເຫັນໃຈວ່າ ອໍ ເປັນຫຍັງຈຶ່ງເວົ້າຈັ່ງຊີ້ ຍ້ອນລາວກົດດັນຈັ່ງຊີ້ຈັ່ງຊີ້ ພະຍາຍາມຢາກຕີໂຈດ ຢາກເຂົ້າໃຈ ແທນທີ່ຈະບອກວ່າເປັນຫຍັງຄືເຮັດຈັ່ງຊັ້ນ ເປັນຫຍັງຄືເຮັດຈັ່ງຊີ້ ແລ້ວໄປກ່າວໂທດເລີຍຫັ້ນນະ. ອັນນີ້ແມ່ນວິທີການຂອງອ້າຍ. ຄັນນິ່ງໄວ້ໄດ້ດົນໆ ແລະ ເຮົາອົດທົນໄວ້ ອາລົມທີ່ຮຸນແຮງ ຫຼື ຮ້ອນຢູ່ຫັ້ນນະ ເປັນໄປໄດ້ທີ່ມັນຈະຄ່ອຍໆລົງມາ. ຄັນສົມມຸດເຮົາເຂົ້າໄປຕື່ມ ຄືຕື່ມໄຟແມ່ນບໍ່? ຄືຕື່ມນ້ຳມັນ ມັນຈະເປັນຈັ່ງຊັ້ນ. ອັນນີ້ແມ່ນວິທີການຂອງອ້າຍ. ສັງເກດ ເປັນກາງ ຢູ່ຫ່າງໆ ໃຊ້ຄວາມອົດທົນ. ຫຼັງຈາກນັ້ນ ເຮົາຄ່ອຍລົມ ຄ່ອຍໆບໍລິຫານວ່າເປັນຫຍັງຈຶ່ງເປັນຈັ່ງຊັ້ນ ເປັນຫຍັງຄືເຮັດຈັ່ງຊັ້ນ ແລ້ວຖອດຖອນບົດຮຽນຕາມຫຼັງ. ແຕ່ກໍ reflect ຢູ່ສະເໝີ ສຳລັບອ້າຍມັນ reflect ຢູ່ສະເໝີວ່າ ຄັນເທື່ອໜ້າເປັນແນວນັ້ນ ເຮົາຊິເຮັດແນວໃດ? ອັນນີ້ແມ່ນສ່ວນໜຶ່ງທີ່ອ້າຍນຳໃຊ້ ສູດນຳໃຊ້. ເທື່ອໜ້າເດີນທາງກັບທີລະວັດໄປປາກເຊ ຊິເຮັດແນວໃດ? ເຈີສະຖານະການແນວນັ້ນ. ເທື່ອໜ້າລົມກັບເທຣນເນີຜູ້ນີ້ ເທື່ອໜ້າທີມມີການສົນທະນາກັນແນວນີ້ ເຮົາຊິເຮັດແນວໃດ? ອັນນີ້ແມ່ນວິທີຂອງອ້າຍນະ. ແຕ່ລະຄົນກໍຊິມີວິທີຂອງໃຜມັນ. ເປັນຫຍັງຈຶ່ງເປັນຈັ່ງຊັ້ນ? ສຳລັບອ້າຍແມ່ນເຊື່ອສັກກະຍະພາບຂອງແຕ່ລະຄົນ ຂອງທີມງານແຕ່ລະຄົນ ຂອງນ້ອງ ຂອງເຈມ ຂອງເອສ ຂອງໃຜກໍຕາມ ທີ່ຈະສາມາດປະມວນຜົນຫາວິທີແກ້ໄຂທີ່ດີທີ່ສຸດໄດ້ເນາະ. ແທນທີ່ເຮົາຈະໄປສັ່ງ ໄປບອກຫຼາຍເກີນໄປຫັ້ນນະ. ອ້າຍກໍເລີຍຮູ້ສຶກວ່າເລືອກຄວາມເຊື່ອວ່າ ໂອເຄ ຕອນນີ້ອາລົມຄວາມຮູ້ສຶກຊື່ໆ ຈັກໜ້ອຍມັນຈະຄ່ອຍໆລົງ ແລ້ວເຂົາເຈົ້າຈະມີກົນໄກການແກ້ໄຂບັນຫານີ້ໃນໄລຍະຕໍ່ໄປ. ນີ້ແມ່ນສູດວິທີການ. ສະແດງວ່າກໍຕ້ອງໄດ້ໃຊ້ເວລາເດ້ແມ່ນບໍ່? ໃຊ້ເວລາ. ໃຊ້ເວລາ. ອ້າຍຮູ້ທີ່ຮູ້ເຂົ້າໃຈທີ່ຈະ ແລ້ວກໍມີຄວາມອົດທົນຫຼາຍຂຶ້ນ ທີ່ຈະສັງເກດຫຼາຍໆຢ່າງຜ່ານການເວລາ ແທນທີ່ຈະແບບໃຈຮ້ອນເກີນໄປ ຢາກຍູ້ເກີນໄປ ຢາກດັນເກີນໄປ ມັນມີເວລາຂອງມັນນະ. ແມ່ນ ມັນຕ້ອງໃຊ້ເວລາ. ໃຊ້ເວລາ. ຊຶ່ງບາງເທື່ອເຮົາຢາກແກ້ໄວເດ້ເນາະ ບັນຫາມີ ບາງທີ ບາງບັນຫາ ເຮົາຢາກເຂົ້າໄປແກ້ເລີຍຊີ້ນະ. ແຕ່ຄືວ່າອ້າຍຕູວ່າແຫຼະ ຄັນເຮົາໄປເຂົ້າໄປໄວເກີນໄປ ມັນເຮັດໃຫ້ສະຖານະການປ່ຽນແປງໄປໄດ້. ຕ້ອງໃຊ້ເວລາ. ບາງເທື່ອເຮົາກໍຕ້ອງໄດ້ເຂົ້າ ແຕ່ເຂົ້າໄປໃນ energy ທີ່ຕ້ອງໄດ້ບໍລິຫານລະດັບອາລົມຄວາມຮູ້ສຶກຂອງຕົວເອງ. ສົມມຸດວ່າເຮົາຈະລູເຂົ້າໄປເລີຍ ແລ້ວບໍ່ບໍລິຫານເທື່ອ ບໍ່ໄດ້ຈັດການກັບອາລົມ ຫຼືວ່າພາວະຄວາມຮູ້ສຶກຂອງຕົວເອງ ເຮົາກໍຊິສາມາດຖືກ influence ຫຼືໂນ້ມນ້າວໄປຕາມອາລົມຄວາມຮູ້ສຶກຢູ່ໃນພື້ນທີ່ນັ້ນໄດ້ເນາະ. ອ້າຍພະຍາຍາມແບບວ່າເຂົ້າມານີ້ແມ່ນ ໂອເຄ ມັນເປັນແນວໃດ ຊິເຮັດແນວໃດເນາະໃຫ້ມັນເຢັນລົງ ຊິເຮັດແນວໃດເນາະໃຫ້ທຸກຄົນຟັງກັນຫຼາຍຂຶ້ນ. ອາດຈະມາຈາກທັກສະທີ່ເຮົາໄດ້ເຮັດວຽກກັບຫຼາຍໆຄົນ, ທັກສະການບໍລິຫານການສົນທະນາເນາະ, ອຳນວຍຄວາມສະດວກການສົນທະນາທີ່ທັງສອງຝ່າຍຢູ່ໃນຫ້ອງປະຊຸມນີ້ເລີ່ມຢາກໃສ່ກັນແລ້ວ, ແຕ່ເຮົາຕ້ອງກາຍເປັນຜູ້ອຳນວຍຄວາມສະດວກເດ້. ເວົ້າງ່າຍໆ ຢ່າຕີກັນເທື່ອເດີ, ຢ່າເວົ້າແຮງໃຫ້ກັນເທື່ອເດີ, ຢ່າດ່າກັນເທື່ອເດີຫັ້ນນະ. ເຮົາຕ້ອງໄດ້ບໍລິຫານເຮົາເອງ. ພໍດີອ້າຍຕູປູມາ ກຳລັງຄິດຢາກຖາມຕໍ່ເລີຍວ່າ ຖືວ່າລົມກັນຫຼາຍຈຸດແລ້ວເດ້ນີ້ເນາະ. ເວລາເຮົາຍັງໂອເຄແມ່ນບໍ່? ໂອເຄເນາະ ເຈມ ໄປໄດ້ເລື້ອຍໆເນາະ. ໂອເຄ ໂອ້ ວ້າວ ໂອເຄ. ອັນນັ້ນອ້າຍຕູຍົກມາໜ້າສົນໃຈ ເພາະວ່າອ້າຍຕູ ແລກໆວ່າອ້າຍຕູໃຈເຢັນກ່ອນເນາະ ເບິ່ງສະຖານະການ ໃຊ້ເວລາ ແຕ່ຄັນຖ້າມັນຫາຈຸດລົງບໍ່ໄດ້ແທ້ໆ ອ້າຍຕູຕ້ອງໄດ້ເຂົ້າໄປລະ. ອ້າຍຕູຈະບໍລິຫານ ຈະລົມແນວໃດ ຈະໄກ່ເກ່ຍແນວໃດ? ເພາະວ່າໃນນາມທີ່ອ້າຍຕູເປັນຜູ້ບໍລິຫານຜູ້ໜຶ່ງ ຜູ້ນຳຜູ້ໜຶ່ງ ຄັນປ່ອຍໄວ້ດົນຫຼາຍເກີນໄປ ແນ່ນອນມັນຊິຊຳເຮື້ອເນາະ. ມັນອາດຈະຈາກຄູ່ກໍລະນີສອງຄົນ ມັນສູງເນາະ ມັນຊິແຜ່ໄປ ແຜ່ໄປ ໄປຫາ ຄ້າຍຄືວັດ ຄືອ້າຍຕູວ່າ. ເຮົາຈະເຮັດແນວໃດວ່າຊັ້ນ. ໂອເຄ ແມ່ນ ຕ້ອງໄດ້ເຂົ້າຫາ. ແລ້ວທີ່ຈິງທີ່ອ້າຍເວົ້າວ່າເຮົາຕ້ອງບໍລິຫານອາລົມຄວາມຮູ້ສຶກຕົວເອງນະ ວ່າຢາກຂໍແກ້ຕົວຕົວນີ້ກ່ອນວ່າ ບໍ່ແມ່ນເຮັດໄດ້ງ່າຍໆ ແລະ ບໍ່ແມ່ນຢູ່ດີໆຈະເຮັດໄດ້ ແລະ ບໍ່ແມ່ນອ້າຍເຮັດໄດ້ເພີເຟັກແລ້ວໃດ໋ ຕອນນີ້ນະ. ຍັງມີບາງເທື່ອທີ່ເຮົາແບບ ໂອ້ ບໍ່ໜ້າອາລົມຮ້ອນເລີຍ ໂດຍສະເພາະຢູ່ໃນຄອບຄົວຕົວເອງ ໂດຍສະເພາະຢູ່ກັບລູກໆ. ອັນນີ້ເຮົາຕ້ອງໄດ້ຍອມຮັບວ່າ ເປັນບົດຮຽນໜຶ່ງທີ່ອ້າຍໄດ້ຮຽນຮູ້ ແລະ ຕົວເອງກຳລັງບໍລິຫານ ແລະ ກະກຳລັງໃຫ້ຄະແນນຕົວເອງນະ. ພະຍາຍາມເຮັດໃຫ້ໄດ້ເລື້ອຍໆວ່າ ຍົກຕົວຢ່າງ ການທີ່ຈະບໍ່ໃຈຮ້າຍ ແລະ ສຽງດັງ ແລະ ຮ້າຍລູກແຮງເກີນໄປ ຊິນັບຄະແນນໃຫ້ຕົວເອງແຕ່ລະມື້ເລີຍ. ອ້າຍຊິໃຫ້ຄະແນນທີ່ຜ່ານມາປີ 2024 ຈັກເທື່ອ ແລະ ຫຼຸດຈັກເທື່ອ ແລ້ວປີ 2025 ມີສອງເທື່ອແລ້ວທີ່ຮູ້ສຶກວ່າອາລົມແບບມາ ແຕ່ວ່າເລີ່ມໃໝ່. ຕອນນີ້ອ້າຍນັບທຸກມື້ເລີຍ ໂອ້ ມື້ນີ້ເຮົາບໍລິຫານໄດ້ດີເນາະ. ສຳລັບອ້າຍແມ່ນກໍຕ້ອງປະເຊີນໜ້າຢູ່ ແຕ່ວ່າກໍຍັງຄືເກົ່າ ສູດອ້າຍແມ່ນຈະຕ້ອງໄດ້ເຂົ້າໄປ ແຕ່ ຈຸດໜຶ່ງທີ່ອ້າຍຄິດວ່າເປັນກຸນແຈສຳຄັນຕອນຄົນໃຈຮ້າຍໃຫ້ກັນ ມີອາລົມ ມີອີໂມຊັນນຳກັນຫັ້ນນະ ແມ່ນບໍ່ຍອມຟັງກັນນະ. ສຳລັບອ້າຍແມ່ນ ອັນທຳອິດທີ່ອ້າຍຈະໃຊ້ແມ່ນຄວາມອົດທົນໃນການທີ່ຈະຟັງ ແລະ ບໍລິຫານ ຫຼື ອຳນວຍຄວາມສະດວກແນວໃດໃຫ້ທັງສອງຝ່າຍ ຫຼືວ່າຫຼາຍຝ່າຍມີໂອກາດໄດ້ເວົ້າຢ່າງເຕັມທີ່ ໄດ້ໃຫ້ອີກຝ່າຍໄດ້ຟັງຢ່າງເຕັມທີ່ນະ ສາກ່ອນ. ຄັນຟັງແລ້ວ ແລະ ສາມາດມີວິໄນໃນການຟັງໄດ້ ຈະເຮັດໃຫ້ເຫັນອົກເຫັນໃຈ ຫຼື ເຂົ້າໃຈຫຼາຍຂຶ້ນເດ້. ຜູ້ໄດ້ລະບາຍກະຊິ ໂອ້ ໂອເຄ ໄດ້ລະບາຍອອກມາເດ້. ບັດນີ້ເນາະ ຊິເຫັນເພີສເປັກຕິບກັນແລະກັນ ແລະ ບາງເທື່ອອາດຈະໃຊ້ເວລາ ບາງເທື່ອຈະເຂົ້າປະເຊີນໜ້າບາງສະຖານະການຈັ່ງຊີ້ກະມີເນາະ ແຕ່ວ່າເຮັດຈັ່ງໃດ ຢ່າຟ້າວເວົ້າ ໃຫ້ລາວເວົ້າກ່ອນດູວ່າເປັນຈັ່ງໃດ ແຕ່ເຮົາບໍ່ທັນເຂົ້າໃຈໝົດເດ້ນີ້ນະ ຊິໃຊ້ທັກສະຕົວເອງ. ແລະ ບາງເທື່ອທີ່ບໍ່ແມ່ນສະຖານະການປະເຊີນໜ້າແບບນັ້ນ ມັນກໍບໍ່ມີຫຼາຍປານໃດທີ່ອາດຈະຕ້ອງໄດ້ໄປປະເຊີນໜ້າແບບນັ້ນ ນອກຈາກຢູ່ໃນຫ້ອງອຳນວຍຄວາມສະດວກການສົນທະນາທີ່ຄູ່ຮ່ວມການສົນທະນາອາດຈະມີປະຫວັດກັນມາກ່ອນ ບາງເທື່ອກໍທ້າທາຍຢູ່ ມີແນວບາດໝາງກັນມາກ່ອນຫັ້ນນະ. ຖ້າບໍ່ຈັ່ງຊັ້ນ ຖ້າອ້າຍເລືອກໄດ້ແມ່ນຈະໄປເວົ້າກັບແຕ່ລະຝ່າຍຕ່າງຫາກຕາມຫຼັງ ລົມສັງເກດຊ່ວງນີ້ເປັນແນວນີ້ຈັ່ງຊີ້ ຄິດຫຍັງຈັ່ງໃດ ເຈີຄວາມທ້າທາຍຫຍັງຢູ່ ຫຍັງປະມານຊີ້ນະ ດ້ວຍຄວາມເປັນກາງທີ່ສຸດ. ແລ້ວອ້າຍຈະພະຍາຍາມຫຼີກລ່ຽງບໍ່ໃຫ້ເປັນການເວົ້າຂວັນກັນແລະກັນ ເວົ້າໃຫ້ກັນແລະກັນ ຕ້ອງແມ່ນຫຍັງແທ້ໆ ຕ້ອງຍູ້ໄປໃນທາງທີ່ເວົ້າເຖິງວ່າ ໃນທາງການຫາທາງອອກນະ positive solution oriented ຫາທາງອອກແທນທີ່ຈະໄປໂທດນັ້ນໂທດນີ້ ໂທດນັ້ນໂທດນີ້ ແລ້ວເຈົ້າຈະເຮັດແນວໃດ ຈະແກ້ແນວໃດ ອາດຈະຍູ້ໄປທາງນັ້ນຫຼາຍກວ່າ. ໂດຍ ນະ ຫວັງວ່າຊິພໍເຫັນພາບວ່າ ໂດຍ ເຫັນພາບ ຖ້າເປັນຈັ່ງຊັ້ນ ແມ່ນຍອມຮັບເຫັນດີກັບນ້ອງວ່າປະໄວ້ ມັນກໍເປັນບັນຫາໃດ ເປັນສິ່ງທ້າທາຍໃດ ບາງຢ່າງປະໄວ້ແລ້ວມັນຈະໄກ່ເກ່ຍຂອງມັນເອງ ແລະ ຜູ້ກ່ຽວຈະເຫັນພາບເອງກໍມີຢູ່ ແຕ່ຫຼາຍໆເທື່ອກໍບໍ່ມີ ກໍບໍ່ເປັນແນວນັ້ນ ກໍເປັນໄປໄດ້ແມ່ນຕະ ບາງຈັງຫວະເຮົາກໍຕ້ອງໄດ້ເຂົ້າໄປຊ່ວຍ. ໜ້າສົນໃຈ ເພາະວ່າມັນກໍທ້າທາຍບໍ່ສະເພາະ ເຊື່ອວ່າຫຼາຍໆອົງກອນ ຫຼາຍໆບໍລິສັດມີບັນຫາທີ່ເກີດຂຶ້ນແນ່ນອນເນາະ. ອ້າຍຕູກໍໄດ້ໃຫ້ແນວຄິດ ຂໍ້ຄິດໄວ້ເນາະ. ອ້າຍຕູ ເຮົາມີເວລານຳກັນ ເວລາ ເວລາ ໜ້ອຍດຽວ ໄວ ເຫຼືອໜ້ອຍໜຶ່ງ ໂອເຄ ມາ ຂໍລົງທ້າຍນຳກັນ ລົງທ້າຍສັ້ນໆ ມີ ຢາກໃຫ້ຕູຝາກຫຍັງໃຫ້ກ່ຽວກັບ ໃຫ້ຝາກແງ່ຄິດຊະ ໃຫ້ເຖິງບັນດາຜູ້ທີ່ເປັນນັກນຳພາ ນັກບໍລິຫານຢູ່ບ້ານເຮົາ ໂດຍສະເພາະແມ້ກະທັ່ງຜູ້ທີ່ວ່າຂຶ້ນມາເປັນຜູ້ຈັດການໜ້າໃໝ່ຊະ ຈາກທີ່ເປັນພະນັກງານທຳມະດາ ແລະ ຖືກແຕ່ງຕັ້ງ ຖືກມອບບົດບາດໃຫ້ເປັນຜູ້ນຳ ຜູ້ບໍລິຫານນີ້ນະ ຊິເຮັດແນວໃດວ່າຊັ້ນເນາະ. ໂອເຄ ເຮັດແນວໃດ? ບໍ່ມີສູດຫຼາຍວັດ ເອົາຈັ່ງຊີ້ຊະ ສານຕໍ່ຈາກຄຳຕອບເທື່ອກ່ອນໜ້ານີ້ຂອງອ້າຍແມ່ນ ຢາກຂໍໃຫ້ເຂົາເຈົ້າເປັນຂອງແທ້ ນິຍາມສ້າງໂຕເອງໃຫ້ເປັນຜູ້ນຳຂອງແທ້ໃຫ້ໄດ້. ຜູ້ນຳຂອງແທ້ແມ່ນຫຍັງ? ຈິງຈັງ ເອົາແທ້ ລຸຍແທ້ ຮູ້ວ່າໂຕເອງແມ່ນໃຜ ຮູ້ວ່າຈຸດຢືນຂອງໂຕເອງແມ່ນແນວໃດ ພັດທະນາໃຫ້ໂຕເອງເປັນຂອງແທ້ໃຫ້ໄດ້ ວ່າຊັ້ນຊະເນາະ. ຖ້າເປັນຂອງແທ້ ແລະ ເຮົາມີຂອງແທ້ຫຼາຍໆຢູ່ບ້ານເຮົານີ້ນະ ຜູ້ນຳຂອງແທ້ແທ້ໆນະ ອ້າຍວ່າຈະເປັນອີກປະເທດໜຶ່ງທີ່ ວ້າວ ໜ້າຢູ່. ໂອເຄ ສັ້ນໆ ຂໍໃຫ້ເປັນຂອງແທ້ ຂອງແທ້ ເດີ ຈັ່ງຊັ້ນເລີຍ. ແຕ່ເຈົ້າຕ້ອງຄົ້ນພົບວ່າຂອງແທ້ຫັ້ນແມ່ນຫຍັງ ເປັນແນວໃດ ໄດ້ ເຈົ້າກໍຕ້ອງຮັບຮູ້ຕົວເອງເນາະ. ແມ່ນ ຕ້ອງຮັບຮູ້ຕົວເອງເລີຍ ຢາກໄດ້ຫຍັງແທ້ໆ ຢາກສ້າງຫຍັງແທ້ໆ ມັນເປັນປະໂຫຍດແທ້ໆບໍ່? ຂອງແທ້ຄືຄົນທີ່ບໍ່ເຫັນແກ່ໂຕໃດ໋ ຄິດເພື່ອສັງຄົມໃດ໋ ຄິດເພື່ອສ່ວນລວມໃດ໋ ຢາກແກ້ໄຂບັນຫາ ກໍຢາກແກ້ໄຂແທ້ໆ ບໍ່ແມ່ນເອົາຜົນປະໂຫຍດມາແອບແຝງ. ສຳລັບອ້າຍແມ່ນຂອງແທ້ແມ່ນແນວນັ້ນ. ໂອເຄ ສັ້ນໆ ຊັດເຈນເນາະ ຕ້ອງການຂອງແທ້. ໂອເຄ ດີໃຈທີ່ໄດ້ລົມກັນ ທີ່ສະຫຼະເວລາມາ ຍິນດີ ຍິນດີ ໃນມື້ນີ້ເນາະ. ກະ EP ນີ້ເປັນ EP ທີ 2 ຫວັງວ່າຄັ້ງໜ້າຊິໄດ້ຮັບກຽດຈາກອ້າຍຕູມາເຂົ້າຮ່ວມ. ຍິນດີທີ່ສຸດເລີຍ ມາຈັກກີ່ຮອບກໍໄດ້ວ່າ ລົມມ່ວນ ມ່ວນ ເວລາຄືຜ່ານໄປໄວຫຼາຍ ເນາະ. ໂອເຄ ຂອບໃຈ ຂອບໃຈທີ່ເຊີນມາເດີ ຂອບໃຈອ້າຍຕູເຊັ່ນດຽວກັນ ຫວັງວ່າຊິເປັນປະໂຫຍດກັບຄົນເບິ່ງພ້ອມເນາະ ຄົນເບິ່ງຄົນຟັງເຮົາຢູ່. ໂອເຄ ຂອບໃຈຫຼາຍ ມາຮອດນີ້ເນາະ ກະຊິລາຄວາມລົມກັບອ້າຍຕູຊະເນາະ. ເຈີກັນໂອກາດໜ້າເນາະ ຂອບໃຈຫຼາຍໆ.